ລາວ ສາມລາວຊົນເຜົ່າເຮົາ ແລະ ລາວບັນດິດ ທ່ານບັນດິດທຸກທ່ານ ແລະ ຂໍສະແດງຄວາມນັບຖື ລາວ ຄານາດາ ຝຣັ່ງເສດ ອາເມລິກາ ນັ້ນແຫຼະ ທົ່ວໂລກ. ເພິ່ນຟັງເຮົາຈະໄດ້ດຽວນີ້ ທາງຝຣັ່ງເສດຟັງເຮົາຈະໄດ້ ໄທ ຢູ່ທີ່ໃດກໍຢ່າ ຢູ່ຍີ່ປຸ່ນ ຢູ່ທີ່ໃດກໍຕາມ ຖ້າວ່າມາແຕ່ດຶກດຳບັນ ອັນນີ້ຂ້ານ້ອຍຂໍຄົ້ນຄວ້າເອົາມາຕັ້ງແຕ່ປູ່ເຢີຍ່າເຢີ ແຕ່ພໍ່ແຕ່ແມ່ເຮົາເປັນເສິກເພາະ ເສິກແກ້ວ ເສິກໄທ ຄາວນັ້ນເພິ່ນໜີຈາກບ້ານມາ ກໍຂ້ານ້ອຍຂໍສະແດງຄວາມນັບຖືໝົດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ ເອົາມາໝົດໂລກ ທົ່ວໂລກໂລດ ໝົດທົ່ວໂລກ. ເວລານີ້ເຮົາມີໂຄງການ ລວມລາວທົ່ວໂລກ ລວມລາວທົ່ວໂລກ. ເຮົານີ້ກໍບໍ່ໄດ້ໂຈມຕີຜູ້ໃດ ບໍ່ໄດ້ເວົ້າໃຫ້ຜູ້ໃດ ທາງໃນທາງນອກນະ ເລື່ອງທຸກສິ່ງທຸກຢ່າງຄືເພິ່ນປົກຄອງຢູ່ປະເທດລາວເຮົາ ເພາະນັ້ນ ອັນນັ້ນກໍເລື່ອງຂອງເພິ່ນ ໃຫ້ເພິ່ນເຮັດໄປ ຍຸກເພິ່ນໃຫ້ເພິ່ນເຮັດໄປ ນັ້ນແຫຼະ ແລ້ວຍຸກເຮົາ ເຮົາເຮັດໄປແລ້ວເຮົາຊິຮອດມື້ໃດ ແລ້ວເຮົາກໍບໍ່ໂຈມຕີໃຜອີກ ບໍ່ໂຈມຕີໃຜອີກ ແຕ່ລະອົງການໃດກໍນ້ອຍກໍ ໃຜຊິວ່າເຮົາແນວໃດ ເຮົາກໍບໍ່ໄດ້ຄຽດ ບໍ່ໄດ້ຂົມອີກ ບໍ່ໄດ້ຄຽດໄດ້ຊັງອີກ ໃຜຊິສົງໄສເຮົາແນວໃດກໍຕາມ ບໍ່ກ່ຽວ ເພາະວ່າເຮົາລວມລາວຄັ້ງສຸດທ້າຍສະຕະວັດ 21 ລາວຍຸກໃໝ່ ລຸກໃໝ່ ນັ່ງໃໝ່ ກິນໃໝ່ ນອນໃໝ່ ເອົາໃໝ່ ໄປໃໝ່ ເວົ້າຄວາມໃໝ່ ບໍ່ເວົ້າອັນເກົ່າອີກ. ລາວກໍແມ່ນລາວສະບາຍໃຈ ແມ່ນບໍ່? ແມ່ນແລ້ວ ເມືອງລາວ ລາວສະບາຍໃຈ ອັນນັ້ນຢູ່ໃນຈິນຕະນາການຂອງພວກເຮົາວ່າຊິສ້າງເປັນ ຊິຕັ້ງເປັນຊື່ເປັນປະເທດລາວສະບາຍວ່າຊັ້ນ. ອັນນີ້ລາວ ລາວກໍມີຫຼາຍລາວເດ້ ທຸກສິ່ງທຸກຢ່າງ ອັນນີ້ເຮົາກໍບໍ່ເວົ້າໄປ. ສະນັ້ນລະຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ປັບຕົວເຂົ້າກັນ ຄັ້ງນີ້ຄັ້ງສຸດທ້າຍ ຄັ້ງສະຕະວັດທີ 21 ເຮົາບໍ່ຢາກໃຫ້ເປັນລາວອົດ ລາວ ບໍ່ໃຫ້ເປັນລາວອົດ ລາວອົດລາວອຶດຄືເກົ່າອີກ ບໍ່ ບໍ່ໃຫ້ວ່າລາວອົດບໍ່ ລາວຄອມມິວນິດແນວນັ້ນແນວນີ້ ບໍ່ ເມື່ອຍອົດແລ້ວແມ່ນບໍ່? ບໍ່ ບໍ່ໄດ້ເວົ້າຫຍັງໝົດ. ພວກໝູ່ຜູ້ຂ້າອອກມາເວົ້ານີ້ ມີຈິດໃຈອົດທົນຕໍ່ສູ້ ມີນ້ຳໃຈມານະຕໍ່ປະເທດຊາດບ້ານເມືອງຂອງລາວເຮົາ ຢາກໃຫ້ບັນລຸໄປເຖິງເປົ້າໝາຍການໂຮມລາວໃຫ້ສຳເລັດ. ຂໍໃຫ້ລາວເຮົາຄັ້ງນີ້ເປັນຝົນແກ່ປະເທດຊາດບ້ານເມືອງຂອງລາວຂອງເຮົາທຸກຄົນ. ແມ່ນແລ້ວ ໝູ່ຜູ້ຂ້າອອກມາເວົ້ານີ້ ຜູ້ຂ້າກໍບໍ່ໄດ້ໂຈມຕີຜູ້ນັ້ນ ບໍ່ໄດ້ໂຈມຕີຜູ້ນີ້. ຄືລັດຖະບານລາວຄຸມື້ນີ້ ເຂົາເຈົ້າກໍເລື່ອງຂອງເຂົາເຈົ້າ ໃຫ້ເຂົາເຈົ້າເຮັດໄປ ຍຸກຂອງເຂົາ ຍຸກຂອງເຂົາເດ້. ມັນກໍບໍ່ແມ່ນຊິວ່າຜູ້ດຽວປົກຄອງໄດ້ແມ່ນບໍ່ເນາະ? ຍຸກຂອງເຂົາ ຖ້າເຂົາທຳດີກໍມີສີແກ່ເຂົາເອງ. ຖ້າເຂົາທຳບໍ່ດີກໍສຸດແລ້ວແຕ່ເຂົາ. ເລື່ອງທຸກສິ່ງທຸກຢ່າງ ເວົ້າເລື່ອງໂທດເນາະ. ເຈົ້າສ້າງໂທດຊິມາຈັບຂ້ອຍບໍ່? ອັນນີ້ກໍຄືກັນນັ້ນແຫຼະ. ເຈົ້າທຳໂທດ ຂ້ອຍຊິຮັບຜິດຊອບບໍ່? ເຈົ້າຊິຮັບຜິດຊອບຂ້ອຍບໍ່? ອັນນີ້ຄືກັນຫັ້ນແຫຼະ ເຮົາກໍຮັບຜິດຊອບໃຜບໍ່ໄດ້. ຖ້າວ່າໂທດໄປຕາມ ຖ້າວ່າໂທດຮອດແລ້ວນະ ໂທດຮອດໝໍ້ໂກໝໍ້ຂອດແລ້ວນະ ອັນນັ້ນກໍແລ້ວແຕ່ເຈົ້າຊິສ້າງເອົາເອງ ເຈົ້າແກ້ເອົາເອງ. ແຕ່ວ່າຖ້າກັບເນື້ອກັບໃຈ ດຽວນີ້ກໍໂທດຮ້າຍກາຍເປັນດີກໍມີ ກໍບໍ່ມີບັນຫາ ກາຍເປັນເບົາກໍມີແມ່ນບໍ່? ກໍແລ້ວແຕ່ຜູ້ກ່ຽວ. ປະຊາຊົນລາວມີນ້ຳໃຈເມດຕາຢູ່ນະ ແມ່ນບໍ່? ເຮົາກໍແລ້ວແຕ່ຜູ້ກ່ຽວ. ຜູ້ກ່ຽວວ່າ ໂອ້ ຮູ້ສຶກວ່າຜິດ ຜິດແລ້ວ ຄັ້ງນີ້ເປັນແລ້ວກໍເປັນ. ຂໍຢູ່ນຳຫວ່າງຕີນຫວ່າງມືອົງການສະຫະປະຊາຊາດ ຂໍຝາກຊີວິດອິນຊີໄວ້ ຂໍຝາກຊີວິດ ໄວ້ກັບປະຊາຊົນລາວວ່າຊັ້ນວ່າໄປ. ອັນນັ້ນກໍແລ້ວແຕ່ຜູ້ກ່ຽວ ຍອມຜິດຍອມແມ່ນວ່າຊັ້ນ ຜູ້ກ່ຽວເຮັດໄດ້ດີ ກໍດີແກ່ຕົວເອງ ດີແກ່ຄອບຄົວຕົວເອງ ດີແກ່ປະເທດຊາດບ້ານເມືອງຂອງຕົວເອງ. ອັນນີ້ນະ ເລື່ອງທຸກສິ່ງທຸກຢ່າງນີ້ບໍ່ມີໃຜດີຈັກຄົນ. ຄົນຢູ່ໃນໂລກອັນນີ້ບໍ່ມີໃຜດີຈັກຄົນ ບໍ່ມີຊົ່ວຈັກຄົນ ສ່ຳກັນຫັ້ນລະ ພໍ່ແມ່ພີ່ນ້ອງ. ກໍມີ ໝາຍຄວາມວ່າມີຜູ້ໃດກໍຍ່ອມມີບ່ອນທຳຜິດ ຍ່ອມມີບ່ອນທຳຖືກຕ້ອງວ່າຊັ້ນ ມັນຕ້ອງມີ ທຸກຄົນເຮົາມັນຕ້ອງມີ ບໍ່ມື້ໜຶ່ງກໍມື້ໜຶ່ງ ບໍ່ເວລາໃດກໍເວລາໜຶ່ງ. ພວກເຮົາເກີດມາຊາດນີ້ ເກີດມາໃຊ້ຊາດນີ້ນະ ບໍ່ເວົ້າຜູ້ໃດດີ ບໍ່ເວົ້າຜູ້ໃດຊົ່ວ ຄືກັນໝົດ. ຄັນຊິເວົ້າຄືນເກົ່າຫັ້ນນະ ຄືນຫຼັງຫັ້ນ ມັນແຮງຊິຟັງກໍບໍ່ໄດ້. ຂ້ອຍບໍ່ເວົ້າຊະຕອນນັ້ນນະ ຕອນຂ້ອຍເປັນທະຫານຢູ່ແນວໜ້າ ຂ້ອຍບໍ່ເວົ້າຊະອັນນັ້ນນະ ມັນເຫັນນຳຫູນຳຕາ. ຄວາມຮູ້ເຮົາບໍ່ໄດ້ໄປຮຽນໃສດອກ ຮຽນນຳຄວາມອຸປະສັກຕ່າງໆ ຢູ່ໃນສະພາບການຂອງຊີວິດການເປັນຢູ່ຂອງຜູ້ຂ້າ. ຜູ້ຂ້າເຫັນມາໝົດລະ ຜູ້ມັນຊົ່ວມັນກໍມີ ຜູ້ມັນດີມັນກໍມີ ຜູ້ມັນກິນບ້ານກິນເມືອງມັນກໍມີ. ອັນນັ້ນມັນ ຂໍໃຫ້ມັນໝົດໄປຊະ ພໍ່ແມ່. ເອົາ ນະລົກສະຫວັນ ແມ່ນບໍ່? ສະຫວັນນະລົກຢູ່ໃນອົກໃນຈິດໃນໃຈເຮົາເອງນະ. ສະຫວັນ ສະຫວັນຢູ່ໃນໂລກ ໃນອົກ ນະລົກຢູ່ໃນໃຈ. ສ້າງໄດ້ສ້າງເອົາ ໃຜສ້າງໄດ້ກໍໄດ້ດີ ໃຜສ້າງບໍ່ດີກໍບໍ່ໄດ້ດີ. ຖືກແລ້ວ. ທຸກຄົນເຮົາມັນກໍຕ້ອງມີພາດທຸກຄົນ. ນະລົກສະຫວັນ ອໍລະຫັນ ນິບພານ ມັນຢູ່ນຳຕົວເຮົາເອງນີ້ ບໍ່ແມ່ນອື່ນ ທາດສີ່ຂັນຫ້າແມ່ນບໍ່? ນັ້ນແຫຼະ. ດິນນ້ຳລົມໄຟ ມັນຢູ່ໃນຕົວເຮົາເອງເທົ່ານັ້ນ. ທຸກສິ່ງທຸກຢ່າງຫັ້ນນະ. ພະເຈົ້າເພິ່ນແຕ່ງປັນມາໃຫ້ແຕ່ມື້ພຸ້ນດຶກດຳບັນພຸ້ນແຫຼະ ແຕ່ພະເຈົ້າສ້າງໂລກພຸ້ນແຫຼະ. ຄັນເປັນຄົນແລ້ວ ກໍບໍ່ໄດ້ຫຼາຍ ກໍໃຫ້ມັນເຄິ່ງໜຶ່ງ. ນັ້ນແຫຼະ ຄວາມດີຫັ້ນນະ. ຄວາມດີຫັ້ນນະ. ຄັນຮູ້ຈັກຢູ່ມັນຊົ່ວ ເຮົາກໍ ໂອ້ ກູໄປຜິດລະ ກໍປ່ຽນກໍໄດ້. ນັ້ນແຫຼະ. ມັນຢູ່ນຳຕົວເອງເຮົາ. ສະນັ້ນລະ ພໍ່ແມ່ພີ່ນ້ອງ ອັນນີ້ຂ້ອຍກໍໄດ້ບໍ່ແມ່ນນັກປາດອາຈານຫຍັງດອກ ຮຽນນຳຕົວເອງ ຮຽນນຳຄວາມທຸກຕົວເອງ ຮຽນນຳຄວາມອຶດຢາກທຸກຍາກນຳຕົວເອງ ອຸປະສັກທຸກສິ່ງທຸກຢ່າງ. ນີ້ລະຈັ່ງວ່າລະ ມີບົດຮຽນຢູ່ໃນແກ່ຕົວເອງ ຈັ່ງໄດ້ມາສອນ ກະວ່າແມ່ນ ມາອະທິບາຍໃຫ້ພໍ່ແມ່ພີ່ນ້ອງຟັງ ກະແມ່ນ. ບໍ່ແມ່ນດາມຟ້າສອນຫົວຂວານດອກວ່າ. ບໍ່. ເຮົາກໍບໍ່ແມ່ນນັກປາດອາຈານ. ບໍ່ ບໍ່ແມ່ນນັກປາດອາຈານ. ບໍ່ແມ່ນນັກການເມືອງ ບໍ່ແມ່ນນັກຕໍ່ສູ້ດອກ. ບໍ່. ພຽງແຕ່ວ່າພິທີກອນທຳມະດາ. ພິທີກອນທຳມະດາ ພໍພຽງແຕ່ວ່າເຮົາໄດ້ແນວຄິດຈັ່ງຊີ້ແລ້ວ ເຮົາກໍມາໂອ້ລົມກັບພໍ່ແມ່ພີ່ນ້ອງປະຊາຊົນ. ຄິດເອົາ. ອອກມາກໍຫວັງຢາກໄດ້ແນວຄິດສະຕິປັນຍາຈາກທ່ານຜູ້ຟັງຫັ້ນແຫຼະ ໂທເຂົ້າມາເນາະ ໂທເຂົ້າມາ ອັນນັ້ນ ອອກສະຕິ ອອກຄວາມຄິດຄວາມເຫັນນຳກັນເດ້. ເທົ່ານັ້ນລະ. ໄດ້ຍິນຢູ່ບໍ່? ອັນສຽງ ລະບົບສຽງເປັນໃດກໍໂທເຂົ້າມາ ຄັນວ່າມັນບໍ່ຄັກບໍ່ແນ່ກໍດີ. ຄັນຖ້າວ່າມັນບໍ່ແມ່ນຍຸກສຸດທ້າຍນີ້ ກໍພວກຜູ້ຂ້າກໍຢ້ານບໍ່ໄດ້ອອກມາ ເພາະວ່າມັນຊິໝົດອາຍຸກັນແລ້ວເດ້. ຟ້າວຢາກເຫັນເນາະ. ເອີ ຟ້າວຢາກເຫັນ ຢາກໃຫ້ມັນເກີດ ຢ້ານຈີນມາເອົາວັງວຽງກັບອັນຄອນພະເພັງກ່ອນນີ້ແຫຼະ ທຳລາຍທຳມະຊາດ ພູຜາປ່າໄມ້ອັນສວຍງາມຂອງເຮົານີ້ ບໍ່ຢາກໃຫ້ເປັນຈັ່ງຊັ້ນ ຂໍໃຫ້ມີການປ່ຽນແປງກ່ອນເຂົາຊິມາເອົານີ້ນະ. ປະເທດເຮົາຫັ້ນນະ ແລ້ວກໍບໍ່ໄດ້ເປັນລູກຫຼານຜູ້ໃດ ຄົນບ້ານເຮົາ ເມືອງເຮົາ ມີແຕ່ຄົນຢາກໄດ້ຂອງເຮົາ ຢາກໄດ້ຟຣີຂອງປະເທດລາວຂອງເຮົາ. ເຂົາເອົາອີ່ຫຼີ ບໍ່ແມ່ນຢາກໄດ້ຊື່ໆ. ນີ້ລະ ຈັ່ງວ່າຊິຕີໃຜກໍຕີບໍ່ໄດ້. ຄວາມຢາກນະມັນຫຼາຍເດ້ ຢາກກິນຫຼາຍ. ຄັນວ່າຊິດຶກດຳບັນ ເຂົາວ່າຢູ່ພຸ້ນ ແມ່ນ້ຳຫົງຫົວ ແມ່ນ້ຳຊຽງ ແມ່ນ້ຳຊຽງສີ ແມ່ນ້ຳຢາງຊີຈຽງ ຢູ່ໃສລະບັດນີ້? ມັນມີ ບັດຕໍ່ມາ ຕໍ່ມາອີກ ນ້ຳຂອງຜ່ານໄຫຼຜ່າທາງກາງ ມີຫົນທາງຖະໜົນສາຍ ມັນຢູ່ໃສ ມັນຜ່າທາງກາງຢູ່ໃສດຽວນີ້? ນີ້ລະ ກໍຈັ່ງຊັ້ນລະ ຈັ່ງໄດ້ມີບົດຮຽນແກ່ຕົວເອງ ຈັ່ງໄດ້ມາເວົ້າໃຫ້ພໍ່ໃຫ້ແມ່ຟັງ ຄິດຊ່ອຍກັນເບິ່ງ ຊ່ອຍກັນ ປະເທດລາວເຮົາ ບໍ່ແມ່ນຂອງພະເຈົ້າຜູ້ໜຶ່ງຜູ້ດຽວ ບໍ່ແມ່ນຂອງຂ້ອຍຜູ້ດຽວ ບໍ່ແມ່ນຂອງລັດຖະບານລາວຜູ້ດຽວ ຂອງໝົດສູ່ຄົນ. ເພາະວ່າບໍ່ເຖິງຍຸກເຖິງສະໄໝ ເຮົາກໍບໍ່ໄດ້ມາຕ່າງປະເທດຈັ່ງຊີ້ ຄິດວ່າຈັ່ງຊັ້ນຊະ. ສະນັ້ນເຮົາມັນຈັ່ງມີກຳຫຼາຍ ປະເທດລາວ ມີທັງບຸນທັງກຳ ມີທັງບຸນທັງກຳ. ກຳແບບໃດ? ຕໍ່ມານີ້ຈັ່ງແມ່ນ ກຳຄືນຮອດບ້ານ ເກີດເມືອງນອນ. ມີອັນໜຶ່ງເກີດຂຶ້ນ ຄືພໍ່ຕູ້ເພິ່ນຕັ້ງທຳອິດ ນຳມາທຳອິດ ນຳຮອຍກົບມາທຳອິດ. ແຕ່ເພິ່ນເລີ່ມອອກມາເວົ້າທຳອິດເນາະ ເລີ່ມອອກມາເວົ້າທຳອິດ. ບັດນີ້ມາຄິດໄປຄິດມາແລ້ວ ມັນມາເບິ່ງຕົວຈິງໃກ້ໆ ແລ້ວມັນແມ່ນຕົວຈິງເດ້ ພໍ່ແມ່ພີ່ນ້ອງເອີຍ. ຮອດແລ້ວເດ້ ຮອດຍານຮອດຄາວເຮົາແລ້ວເດ້. ແຕ່ເກົ່າກໍເວົ້ານິທານພະລັກພະລາມບໍ ນິທານຊິງໄຊບໍ ນິທານທ້າວທັງຫົກບໍ ແມ່ນຫຍັງ ທຸກອັນທຸກແນວ ມັນກ່ຽວກັບເມືອງລາວເຮົານີ້ທຸກຢ່າງເລີຍ. ຮອດນິທານລູກນາງ 12 ພຸ້ນເນາະ ຮອດນາງ 12 ປຽບໄປມາແລ້ວມັນໃຫ້ເຮົານີ້ກໍເປັນລູກນາງ 12 ແມ່ນາງ 12 ເພິ່ນມາເອີ້ນເອົາເຮົາແລ້ວນີ້ຊັ້ນນະ. ແມ່ນແລ້ວ ເອີ້ນເອົາລູກກູເອົາຫຼານແລ້ວນີ້ຊັ້ນນະ. ລົບລ້າວຕ່າວຄືນເມືອບ້ານເມືອງເຮົາ ໄປສ້າງສາປະເທດຊາດບ້ານເມືອງຂອງເຮົາ. ທາງໃນຊິລະ ກໍມັນຊິໄດ້ເມືອ ບໍ່ລັບກໍຊິມັນໄດ້ເມືອລະຄັ້ງນີ້ ພໍ່ແມ່ພີ່ນ້ອງ. ພວກໝູ່ຜູ້ຂ້າເຮັດນີ້ກໍບໍ່ແມ່ນເຮັດແຕ່ສອງສາມຄົນນີ້ເທົ່ານີ້. ເຮົາຂຶ້ນກັບອົງການສະຫະປະຊາຊາດ ຂຶ້ນກັບສະຫະລັດອາເມລິກາ. ບ່ອນທີ່ເພິ່ນເອົາເຮົາມານະ ມາຕົກທຳອິດນີ້ ຊິເຈົ້າມານຳໃຜ? ມາຕົກຢູ່ໃສ? ຈັ່ງໄດ້ມາຕົກຊອດສະຫະລັດອາເມລິກາ? ຕົກຄານາດາກໍມີ ຕົກຝຣັ່ງກໍມີ ຕົກທີ່ໃດກໍມີໝົດ. ລົມໄມ່ຕັດພັດໄປຄົນແກ່ ເອີ ລົມໄມ່ແທ້ພັດໄປຄົນກ້ຳ. ເອີ ນີ້ແຫຼະ ເຮົາລະມາເບິ່ງວ່າ ໂອ້ ແກ່ໂຕແລ້ວ ເຮົາກໍມາແນມຄິດເບິ່ງວ່າ ເອົ້າ ຄົນລາວເຮົານີ້ແຕກສະຫຼົບພົບພາຍ ຜູ້ໜຶ່ງໄປເໜືອ ຜູ້ໜຶ່ງໄປໃຕ້ ຜູ້ໜຶ່ງຕາຍໄຫຼນ້ຳໄຫຼໃນໄປກໍຫຼາຍສິບຫຼາຍພັນ. ນີ້ລະເຮົາຈັ່ງມາຄິດເຫັນວ່າ ປະເທດລາວເຮົາມັນເປັນຫຍັງຄືວ່າເປັນຈັ່ງຊີ້ ຄືບໍ່ມີເຈົ້າບໍ່ມີຈອມ ຄືບໍ່ມີຜູ້ໃຫຍ່ໄມ້ສູງ. ແລ້ວມີແຕ່ຜູ້ທີ່ຢາກຖິ້ມປະເທດລາວຂອງເຮົາເທົ່ານັ້ນ ຢາກເອົາແຕ່ປະເທດລາວໄປໃຫ້ຄົນອື່ນເທົ່ານັ້ນ. ກໍບໍ່ເປັນຫຍັງ ເຮົາກໍຕາມ ເຮົາສູ້ເອົາຄືນ ເຮົາເປັນລູກເປັນເຕົ້າ ໄດ້ຍ້ອນລູກ ເສຍຍ້ອນລູກ ໄດ້ຍ້ອນລູກ ເພິ່ນວ່າເດ້ ກໍພວກເຮົານີ້ແຫຼະ. ເຖິງຢ່າງໃດກໍຕາມ ເປັນຫຍັງວ່າເສຍຍ້ອນລູກ ຄືນ້ອງເອງກໍໄດ້ເວົ້າມາເດ້ ຕອນນັ້ນກໍເປັນນັກສຶກສານັກຮຽນເນາະ ວ່າຊັ້ນວ່າ ເປັນລູກວ່າຊັ້ນວ່າ ໄປມາແລ້ວມັນກໍກຳປະເທດລາວເຮົາ ມັນມີແນວເພິ່ນເວົ້າຢູ່ ເວນສີ່ໂຄດ ເວນໄວ້ ບໍ່ໃຫ້ຮຸ່ງທໍ ອັນນ່າ ສຽງທຽນເດີ ເມືອງລາວ ບໍ່ໃຫ້ຮຸ່ງທໍຊ້າງພາບຫູ ບໍ່ໃຫ້ຮຸ່ງທໍງູແລບລີ້ນວ່າຕິ. ຖ້າວ່າຮຸ່ງແທ້ແລ້ວໃຫ້ມັນຮອດແສງທຽນ ເມືອງລາວຫັ້ນນະ. ນອກນັ້ນລະບໍ່ໃຫ້ມັນຮຸ່ງເຮືອງຫຼາຍກວ່ານັ້ນ ຍຸບລົງ ຍຸບລົງ. ເຫັນບໍ່ ຕອນສ້າງເຮືອນທາງຂຶ້ນວຽງ ຈະເລີນເດ້ຕອນນັ້ນນະ. ຂ້ອຍກໍໄດ້ໄປທຳງານຂຶ້ນທາງວຽງເດ້ ຕອນນັ້ນຂ້ອຍຍັງເປັນບ່າວຢູ່ເດ້. ຍຸກນີ້ລາວຍຸກໃໝ່ເຮົາມັນຊິຈະເລີນຕໍ່ໄປຕະຫຼອດແຫຼະ ໝົດແຫຼະ ໝົດປ້ອຍ ໝົດດ່າ ໝົດສາບ ໝົດແຊ່ງແລ້ວແຫຼະ. ບາດນີ້ໃຫ້ມັນໝົດແລ້ວ ເພິ່ນວ່າຫັ້ນນະ ຍຸກໃໝ່ຊິມາໝົດແລ້ວບາດນີ້. ຍຸກໃຜມັນ? ຍຸກພະຍາທຳ. ແມ່ນຫຍັງພະຍາທຳ? ຢູ່ນຳເບິດທຸກຄົນເລີຍ ພະຍາທຳ ສິນທຳປະຈຳໃຈ. ຖ້າຜູ້ໃດມີສິນທຳປະຈຳໃຈ ຈັ່ງຊິປົກຄອງປະເທດລາວເຮົາ ອັນນີ້ແຫຼະຄືຈະເລີນ ອັນນີ້ແຫຼະເພິ່ນວ່າສິນໄຊຊິກັບຕ່າວ. ສິນກໍຄືສິນທຳ ກໍຄື ເອົາ ໄຊກໍຄືໄຊຊະນະ ໄຊຊະນະຂອງປະຊາຊົນລາວ ທີ່ໄດ້ເຕົ້າຕອມຮ່ວມກັນ. ເຂົາວ່າເພິ່ນເວົ້ານິທານຊິງທ້າຍໄຊ ກໍໄດ້ຢູ່ເລັກໆນ້ອຍໆ ຕອນນັ້ນກໍ ຕອນເປັນບ່າວກໍຮຽນຈົນຫັ້ນແຫຼະ. ເຄີຍໄດ້ອ່ານໜັງສືໃບລານບໍ່ລະ? ອ່ານແລ້ວບໍ່ ຈົນວ່າອ່ານໜັງສືໃບລານນັ້ນ ໂຕກໍຂອມໂຕກະລານນະ ຈົນໄດ້. ອ່ານບໍ່ໄດ້ເດ້ນ້ອງ. ບາດດຽວນີ້ຫັ້ນບໍ່ຮູ້ສັງ A B C ມັນກໍເອີ້ນວ່າ ເອວະເມສຸຕັງ ເອກັງສະມາຍັງ ອັນເທດອັນສອງເຂົາແຈກ. ຮຽນແຕ່ພໍອ່ານ ຈັ່ງໃດພໍຈັ່ງອ່ານໄດ້ວ່າຊັ້ນ. ກໍຮຽນ ຄວາມຮຽນນັ້ນແຫຼະ ເປັນຈົວ ເປັນຈົວນ້ອຍ ຮຽນກະເທດສອງເຂົາແຈກກັນຈົນໄລ່ລິດໆ ຕັ້ງມົນຄຸນກັນຈົນໄລ່ລິດໆ. ບາດດຽວນີ້ຫັ້ນ ໂທຫາບໍ່ເຫັນ. ຂອງກິນບໍ່ກິນມັນເກົ່າ ມັນເນົ່າ ຂອງເກົ່າບໍ່ເລົ່າມັນລືມ. ແຕ່ 75 ມານີ້ເນຍ ຂ້ານ້ອຍລະຫຼົງລືມໄປໝົດຄູ່ອັນຄູ່ແນວ. ຈັ່ງມາຕັ້ງສະຕິໃໝ່ຄູ່ມື້ນີ້ ຈັ່ງໄດ້ວ່າບອກພໍ່ບອກແມ່ ບອກລູກບອກຫຼານ. ຄົນລາວເຮົາມັນເປັນຫຍັງຈັ່ງບໍ່ຢາກ ອັນນ່າ ຮັກຫອມຖະໜອມອ້ອມໄອ້ປະເທດຊາດບ້ານເມືອງຂອງເຮົາ? ມັນເປັນດ້ວຍເຫດໃດ? ມັນເປັນດ້ວຍເຫດໃດ? ມັນໂດຍສະເພາະແບບໃດ ປະເທດລາວເຮົາມັນຈັ່ງເປັນຈັ່ງຊີ້? ທຳມະດາຄົນລາວຊາວພຸດນີ້ຄວນຮັກແພງກັນນະ ເນາະ ເມດຕາ ກະລຸນາ ສົງສານ ອຸເບກຂາ ມຸທິຕາ. ບາດນີ້ມາເຖິງຍຸກປັດຈຸບັນນີ້ ສະຕະວັດທີ 21 ນີ້ ມັນຊິເປັນໄປແນວໃດ ກໍຂໍໃຫ້ຟັງເບິ່ງ. ເພາະວ່າພວກໝູ່ພວກຂ້າເຮັດນີ້ ເຮັດນຳໂລກ. ໃຜຊິເວົ້າແນວໃດກໍເວົ້າ ຄັນໂລກບໍ່ເອົາເຂົ້າເມືອ ເຮົາກໍບໍ່ໄດ້ເຂົ້າເມືອ. ເຈົ້າມານຳໃຜ ກໍໂລກແຕ່ວ່າເອົາເຈົ້າມາ. ແມ່ນລະ ເຮົາເວົ້າມື້ເຊົ້ານັ້ນແຫຼະ. ເວົ້າແລ້ວເວົ້າອີກ. ໂລກກໍໝາຍເຖິງອົງການສະຫະປະຊາຊາດ. ສະຫະປະຊາຊາດເພິ່ນເອົາເຮົາມາລ້ຽງມາເກືອ ກໍລວມທັງສະຫະລັດອາເມລິກາ ນີ້ລະ. ແລ້ວກໍບໍ່ໄດ້ປະໝາດທຸກໆປະເທດ. ບໍ່ ຂໍຂອບອົກຂອບໃຈ ຂໍສະແດງຄວາມຂອບຄຸນທຸກໆປະເທດ ແລະ ລັດຖະບານ ແລະ ປະຊາຊົນຂອງທຸກໆປະເທດທີ່ຮັບເອົາອົບພະຍົບໃນສະໄໝນັ້ນ ເວລາພັດພາກບ້ານເກີດເມືອງນອນມາ ພາຍນ້ຳຕາຂຶ້ນມາຟັງ. ເພິ່ນມາແລ້ວ ເພິ່ນເຮັດຫຍັງໃຫ້ເຮົາ? ມາທຳອິດກໍຈັບມືຈັບຕີນໃສ່ລາຊະການ ກິນເງິນຟູດສະແຕມ ແຕ່ເງິນເດືອນກໍເດືອນ 1500 ເຈັດຄົນເດ້ ຄອບຄົວຜູ້ຂ້າ ຈັ່ງໄດ້ມີເງິນມີຄຳ ຢູ່ມາຈົນເຖິງ 90 ຂ້ານ້ອຍ ອັນນັ້ນເຖິງເຈັດ ຂ້ານ້ອຍມາປີ 1990. ໂອ້ຍ ນ້ອງມາເຂົາເຮັດງານທຳອິດກໍຊົ່ວໂມງໜຶ່ງ 4 ດອນ 25 ຊົ່ວໂມງໜຶ່ງ 4 ດອນ 25 ເຊັນ. 94 ຂ້ານ້ອຍຈັ່ງໄດ້ທຳງານ ຈັ່ງເບິ່ງໜ້າເບິ່ງຫຼັງ ເບິ່ງພຸ້ນເບິ່ງພີ້ ເບິ່ງບ້ານເບິ່ງເມືອງ ເລື່ອງຕົວຫັ້ນນະ ຂ້ານ້ອຍເຍາະເຊົາແລ້ວ ພີ່ນ້ອງກູ້ຊາດຕັ້ງແຕ່ 75 ມາ ຕົວະເອົາແຕ່ເງິນ ຕົວະເອົາແຕ່ເງິນຫົວໜ້າ ວ່າແຕ່ຫົວໜ້າ ຫົວໜ້າຊິເອົາໄດ້ມື້ນີ້ລະ ມື້ເດືອນ ດືອນໜ້າເດີ ເດືອນນີ້ເດີ. ເວົ້າເຖິງກຸ່ມຕ່າງໆທີ່ອ້າງໂຕວ່າກູ້ຊາດ ວ່າອ້າງໂຕເຂົານັ້ນ ກໍຫຼົງເຊື່ອຜູ້ຂ້າກໍໄດ້ ກໍໄດ້ເສຍເງິນ ເພາະຫຍັງ? ຊິວ່າຫຼົງເຊື່ອກໍແມ່ນ ຊິວ່າບໍ່ຫຼົງເຊື່ອກໍແມ່ນ ເພາະຈິດໃຈເຮົາທຳແທ້ທຳຈິງ ເຮົານັ້ນຕ້ອງການຢາກກັບຄືນບ້ານເກີດເມືອງນອນ ຫວັງຢາກໄປເອົາບ້ານເອົາເມືອງຄືນອອກ ອິດທິພົນຕ່າງຊາດແທ້ໆ ເຮົາກໍຄິດວ່າເພິ່ນຊິພາເຮັດພາທຳແທ້ ເປັນຈັ່ງຊັ້ນ. ຜົນສຸດທ້າຍມາກໍຈະມາເຖິງຄຸງປານໃນປັດຈຸບັນນີ້ ຈັ່ງວ່າຕື່ນສາຍລະ ຕື່ນເດິກລະ ຂ້ອຍນີ້. ອ້າຍເອງຍັງວ່າຫຼົງແຕ່ນັ້ນຊື່ໆ ນ້ອງນີ້ຕິລະໃຊ້ຊີວິດຢູ່ດົງຢູ່ປ່າຕັ້ງ 5-6 ປີ. ອັນນັ້ນບໍ່ເວົ້າ ຂ້ອຍນະບໍ່ເວົ້າ ອັນນັ້ນນະມັນແຮງຫຼາຍ ຄົນເຈົ້າຫັ້ນກໍເວົ້າບໍ່ເປັນ ຂ້ອຍບໍ່ເວົ້າ. ກໍຍ້ອນ ນອນໄມ້ລຳດຽວ ຝົນຕົກແຊໆ ເມັດມື້ເມັດຄືນ ວ່າ ໂອ້ ຈັກໜ່ອຍມີຍົນບໍ່ມີສຽງ ຍົນບໍ່ມີສຽງ ຊິມາສົ່ງອາວຸດໃຫ້ ເພາະວ່າ ອັນນີ້ລະ ພໍ່ແມ່ພີ່ນ້ອງ ຂໍໃຫ້ຄິດຊ່ອຍກັນ ປະເທດລາວຂອງເຮົາ ບໍ່ແມ່ນຂອງເຈົ້າຜູ້ດຽວ ບໍ່ແມ່ນຂອງຂ້ອຍຜູ້ດຽວ. ຖ້າວ່າເຮົາບໍ່ປະນອມອ້ອມໄອ້ປະເທດລາວຂອງເຮົາຄືນມາຄືເກົ່ານີ້ ມັນຊິເປັນປະເທດໃດ? ໃຫ້ຄິດເອົາ. ອັນເລື່ອງຫວຽດນາມບໍ ເລື່ອງຈີນຫັ້ນນະ ບໍ່ຕ້ອງປ້ອຍຕ້ອງດ່າດອກ. ເຖິງຍາມເຂົາເຈົ້າ ເຂົາເຈົ້າກໍເມືອ. ເຮົາເຂົ້າເມືອເມື່ອໃດ ມັນກໍເມືອເມື່ອນັ້ນ. ຖ້າບໍ່ເຊື່ອລອງເບິ່ງໂລດກໍໄດ້ ສັນຍາກັນກໍໄດ້. ຄັນເຮົາບໍ່ເຂົ້າເມືອແຮ່ງມາຫຼາຍ. ຄັນເຂົາບໍ່ເຂົ້າເມືອແລ້ວ ມັນກໍເປັນຂອງເຂົາຫັ້ນແຫຼ້ວ. ເຂົາແຮ່ງມາຫຼາຍ ແຮ່ງມາຫຼາຍ. ໃຫ້ຄິດເອົາຈັ່ງຊັ້ນ ພໍ່ແມ່ພີ່ນ້ອງ. ຄັນບໍ່ສາມັກຄີກັນກັບຄືນ ແລ້ວຈະຕິໄດ້ວ່າເຂົາມາເອົາຂອງເຮົາ. ຄັນປ້ອຍຄັນດ່າຫັ້ນນະ ທາງໃນເຂົາກໍລະວັງຕົວ. ເຂົາເຈົ້າຜູ້ປົກຄອງຢູ່ຫັ້ນ ເຂົາເຈົ້າກໍຢ້ານ ແມ່ນບໍ່? ຕາຍມື້ອື່ນດີກວ່າຕາຍມື້ນີ້ຕົວະ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ມາເບິ່ງວ່າຊັ້ນເນາະ. ມີບົດຮຽນຈັ່ງໄດ້ມາ ພວກນີ້ ໂອ້ລົມ ພວກນີ້ເຂົາບໍ່ໄດ້ຢາກມາດີນະ ເພາະວ່າ ແມ່ນບໍ່? ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານເຮົາ ຊີ້ນຳໃຫ້ລູກໃຫ້ຫຼານເຮົາ ຮຽນໜັງສືໃຫ້ມັນເກັ່ງ. ຮຽນໜັງສືພາສາອັງກິດນີ້ໃຫ້ມັນເກັ່ງໂລດ ພວກລູກຫຼານຫັ້ນລະ ຊິໄດ້ປົກຄອງປະເທດຊາດບ້ານເມືອງຂອງເຮົາ. ເຂົາເກັ່ງຢູ່ແລ້ວເລື່ອງລູກຫຼານນັ້ນ. ເຮົາບໍ່ພຽງແຕ່ເປັນຫຼັກໃຫ້ຊື່ ໆ ເຮົານີ້ຕິມັນບໍ່ໄດ້. ເຮັດແນວໃດມັນກໍບໍ່ໄດ້ດອກ ຈະສ້າງໄມ້ຈິ້ມແຂ້ວມັນກໍຍັງບໍ່ໄດ້ ເຮົາຫັ້ນນະ. ເວົ້າຊື່ໆນີ້ແຫຼະ ເຮັດຫຍັງກໍບໍ່ໄດ້ດອກ ຄວາມຮູ້ສ່ຳນີ້ນະ. ມັນມີແຕ່ຮ້ອງຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ບອກລູກບອກຫຼານ ໃຫ້ຮ່ຳໃຫ້ຮຽນ ໃຫ້ຕັ້ງໃຈເອົາປະເທດລາວເຮົາຄືນໃຫ້ມັນໄດ້ຄັ້ງນີ້. ຖ້າວ່າບໍ່ໄດ້ຄັ້ງນີ້ລະແມ່ນຢ່າເດ້ ຢ່າໄປເຮັດເດ້. ຄັນເມັດລຸ້ນນີ້ໄປລະຢ່າເດ້. ພໍດີຕາຍໄປຊື່ໆຫັ້ນລະ ໃຜກໍໄດ້. ເມື່ອຍາມໃດຈັ່ງນັ້ນ ພໍຖືກຢາເບື່ອມາ ກິນພິດມາ ກິນລາບກິນກ້ອຍພິດມາ ມັນກໍໃສ່ຂາດໃສ່ກຸດໄປກໍຫຼາຍໆແລ້ວເດ້. ອັນນີ້ເຮົາບໍ່ຢາກໃຫ້ມັນເປັນຈັ່ງຊັ້ນ. ທາງໃນກໍຕາມ ທາງນອກກໍຢ່າ ຄັນຜິດແລ້ວກໍໃຫ້ຫຼົງຜິດວ່າຫຼົງຜິດແລ້ວ ກໍໃຫ້ປັບຕົວເປັນຄົນດີ. ບໍ່ສາຍບໍ່ຫຼ້າດອກ ບໍ່ຫຼ້າບໍ່ສາຍດອກ. ຊົ່ວເຈັດທີດີເຈັດຫົນເນາະ. ສະນັ້ນແຫຼະ ພໍ່ແມ່ພີ່ນ້ອງ ຈັ່ງວ່າມີບົດຮຽນ ຈັ່ງໄດ້ມາເອີ້ນເອົາພໍ່ເອົາແມ່ ເອີ້ນເອົາລູກເອົາຫຼານ ໃຫ້ຮ່ວມໄມ້ຮ່ວມມືກັນ. ເພິ່ນມາເອີ້ນແລ້ວນີ້ເດ້ ຢູ່ໃນນີ້ເດ້ ນ້ອງຊິອ່ານໃຫ້ຟັງນີ້. ເພິ່ນມາເອີ້ນ ເພິ່ນວ່າແບບນີ້ ໃນກອງປະຊຸມຄັ້ງຜ່ານມານີ້ ເພິ່ນ ຕົວນີ້ເພິ່ນຊິເອົາເຂົ້າສະພາໃນໄວໆນີ້. ອັນນີ້ແມ່ນອອກມາຈາກຂ່າວ ມາຈາກອັນນັ້ນ ຢູ່ໃນອັນ YouTube ຄລິກ ບໍ່ແມ່ນ YouTube ໄດ໋ ຢູ່ໂທລະໂຄ່ງນະ. ໂທລະໂຄ່ງນີ້ເດ້ ເພິ່ນວ່ານີ້ ສະເພາະວຽກງານຄົນເຊື້ອຊາດລາວ ໃຫ້ເອົາໃຈໃສ່ປຸກລະດົມ ຂົນຂວາຍເຕົ້າໂຮມຄວາມສາມັກຄີພີ່ນ້ອງຄົນລາວຢູ່ຕ່າງປະເທດ ເພິ່ນວ່າຊີ້ນະ. ພ້ອມທັງໃຫ້ຊ່ອຍອະທິບາຍເຖິງສະພາບຕົວຈິງ ການສ້າງສາ ແລະ ການພັດທະນາປະເທດຊາດ, ແນວທາງນະໂຍບາຍຂອງພັກລັດນັ້ນ ຕ້ອງອະທິບາຍໃຫ້ພີ່ນ້ອງຊາວລາວຢູ່ຕ່າງປະເທດໄດ້ເຂົ້າໃຈຢ່າງຖືກຕ້ອງ ແລະ ເຊີນຊວນໃຫ້ພີ່ນ້ອງຄົນລາວຜູ້ທີ່ບໍ່ທັນເຄີຍມາຢ້ຽມຢາມບ້ານເກີດເມືອງນອນຈັກເທື່ອ ຂອງຕົນເອງຈັກເທື່ອນັ້ນ ໃຫ້ອວຍກັບຄືນມາປະກອບສ່ວນສ້າງສາພັດທະນາປະເທດຊາດຕາມເງື່ອນໄຂ ແລະ ຄວາມສາມາດຂອງຕົນ. ອັນນີ້ກໍເໝືອນກັບທີ່ອ້າຍເວົ້າມາວ່າ ອັນນາງ 12 ກຳລັງມາເອີ້ນເອົາລູກຫັ້ນ. ຫາກແຕ່ວ່າເຮົາກໍຕ້ອງລະມັດລະວັງຄືກັນ ເພາະວ່ານັ້ນ ອັນນີ້ບໍ່ແມ່ນວ່າບໍ່ເຊື່ອບັນດານັ້ນ ພໍ່ແມ່ເອື້ອຍອ້າຍນ້ອງເຮົາຜູ້ຍັງຢູ່ພຸ້ນເນາະ ແຕ່ວ່າເລື່ອງປະຊາຊົນຫັ້ນ ເຮົາເຊື່ອເຕັມທີ່ຢູ່ແລ້ວ ເຮົາຮັກກັນຢູ່ແລ້ວ ສາຍເລືອດລາວເຮົາມັນເຊື່ອມເຂົ້າກັນຢູ່ແລ້ວ. ຫາກແຕ່ວ່າສິ່ງທີ່ເຮົາບໍ່ເຊື່ອຄືວ່າມັນມັດຈຸລາດມືດຫັ້ນ ມັນກໍມີຢູ່ແມ່ນບໍ່? ອັນນີ້ເຮົາກໍບໍ່ຢາກເວົ້າວ່າແມ່ນໃຜເປັນມັດຈຸລາດມືດຫັ້ນນະ ມັນເປັນ ແຕ່ວ່າເຮົາກໍຢ່າງໃດກໍຕາມ ເພາະເຮົາອາໄສເພິ່ນນີ້ແຫຼະ ທາງຫຼັງເຮົານີ້ແມ່ນບໍ່? ນີ້ບໍ່? ແມ່ນເຮົາອາໄສເພິ່ນ ທາງໂລກເພິ່ນ ແລະ ທາງສະຫະລັດອາເມລິການີ້ ເພິ່ນຊິເປັນ ຜູ້ວ່າປົກປ້ອງໃຫ້ພວກເຮົາເນາະ. ເປັນຈັ່ງຊັ້ນ ເພື່ອວ່າ ແລະ ກໍຫວັງວ່າຖ້າເຮົາເຂົ້າໄປຄັ້ງນີ້ ມັນກໍຊິຕ່າງກັນກັບທີ່ວ່າເຮົາໄດ້ກ່າວມາຄັ້ງແລ້ວຄັ້ງອີກວ່າ ການຕໍ່ສູ້ແຕ່ກີ້ຫັ້ນ ມັນແມ່ນການຕໍ່ສູ້ໃນລະຫວ່າງລາວສອງຝ່າຍ ຄືຝ່າຍພະລາຊະລາວ ແລະ ຝ່າຍແນວຮັກຊາດເນາະ. ເພາະສະນັ້ນແຫຼະ ເວລານີ້ນັ້ນ ຄັນຜູ້ໃດຍັງຄິດ ກຸ່ມໃດຍັງຄິດ ຍັງມີຮູບ ຍັງມີແນວຄິດ ຫຼືວ່າສຳນຶກ ແຕ່ວ່າ ຫຼືວ່າອັນຫຍັງແຫຼະ ເຂົາເອີ້ນຄວາມຊົງຈຳ ທີ່ຍັງຮູ້ສຶກແຕ່ວ່າໂຕເອງຍັງຢູ່ໃນສະພາບແບບນັ້ນ ຍັງຢູ່ໃນຄາບຂອງວ່າ ໃນໄລຍະສົງຄາມພະລາຊະລາວ ແລະ ແນວຮັກຊາດຕໍ່ສູ້ກັນນັ້ນ ອັນນັ້ນມັນຊິຜ່ານກາຍອັນນັ້ນໂຕນີ້ໄປບໍ່ໄດ້ເດ້. ມັນຊິບໍ່ມີຄວາມສາມັກຄີເທື່ອໃດ ເພາະວ່າເຈົ້າຍັງຢູ່ໃນຍຸກເກົ່າຢູ່ ຍັງຄິດແຕ່ແນວນັ້ນຢູ່ ຄິດແຕ່ວ່າຢູ່ໃນສະພາບສອງຄູ່ຕໍ່ສູ້ກັນນັ້ນ ບໍ່ແມ່ນ. ດຽວນີ້ເຮົາຜ່ານກາຍ ເຮົາໄປເປັນລາວຍຸກໃໝ່ແລ້ວນະ ລາວຍຸກໃໝ່ໂດຍອາໄສໂລກໂຮມໃໝ່ແລ້ວ ເຮົາຕ້ອງຄິດຄວາມກາຍໄປທາງນັ້ນ ເລື່ອງນັ້ນແລ້ວໄປແລ້ວ ມັນແລ້ວໄປຊະ ທຸກສິ່ງທຸກຢ່າງຫັ້ນ. ແມ່ນສິ່ງທີ່ວ່າມັນດີ ມັນກໍມີຫຼາຍຢູ່ໃນພະລາຊະລາວ ລະບອບພະລາຊະລາວ ແມ່ນບໍ່? ດີຫຼາຍ. ເຊັ່ນຕົວຢ່າງຄືຕົວໃດ ຂະນ້ອຍ ຄືນ້ອງເອງຍົກໃຫ້ຟັງເບິ່ງກໍໄດ້ ການເຂົ້າໂຮງຮຽນນີ້ບໍ່ໄດ້ຊື້ບໍ່ໄດ້ຈ້າງ ເຂົ້າໂຮງຮຽນ ອັນກໍເຂົ້າຟຣີ ຕັ້ງແຕ່ຊັ້ນປະຖົມຮອດອັນມັດທະຍົມນະ. ຄືນ້ອງເອງນີ້ເຂົ້າລີເຊສະຫວັນນະເຂດ ໄດ້ເງິນບວກຕັ້ງແຕ່ຢູ່ແສງກຽມໄປຈົນຮອດສຸດທ້າຍຫັ້ນນະ ແຕ່ວ່າບໍ່ທັນໄດ້ຮອດພາກ ບໍ່ໄດ້ຮອດພາກໂຕຫ້ອງສຸດທ້າຍ ພາກປາຍແຕັກມີນານ ບໍ່ທັນຮອດເທື່ອ ວ່າຊັ້ນເຖາະໄປ. ໝາຍຄວາມວ່າເຄາະກຳມາຮອດກ່ອນ. ອັນນີ້ເຂົ້າໂຮງໝໍຟຣີແມ່ນບໍ່? ເປັນຢາເປັນຫຍັງນີ້ຟຣີແມ່ນບໍ່? ມັນດີສ່ຳໃດແລ້ວອັນນັ້ນ. ແຕ່ວ່າດຽວນີ້ເດ້ ເພິ່ນວ່າເພິ່ນມີຫຍັງມາ ເພິ່ນວ່າຄົນຮັ່ງບໍ່ໄດ້ເຂົ້າຄຸກ ຄົນທຸກບໍ່ໄດ້ເຂົ້າໂຮງໝໍແມ່ນບໍ່? ແປເອົາ ທ່ານຜູ້ຟັງຄິດເອົາ ແປເອົາ ເປັນຫຍັງເພິ່ນຈັ່ງເວົ້າຈັ່ງຊັ້ນແມ່ນບໍ່? ບັດນີ້ ຄັນເພິ່ນເວົ້າວ່າພວກເຮົານີ້ແລ່ນນຳໂລກຕາເວັນຕົກ ແລ່ນນຳ ໃນເຟສບຸກກໍເຫັນຢູ່ວ່າ ໂອ້ ພວກໄປເປັນຂີ້ຂ້າອາເມລິກາ ເພາະວ່າບັດມີຂ່າວໃໝ່ໆ ຕອນນ້ອງເບິ່ງຕອນໃກ້ຊິ ຕອນຊິອອກຈາກເຮືອນມານີ້ນະ ລູກສາວຂອງທ່ານປະທານປະເທດ ທ່ານ ບຸນຍັງ ວໍລະຈິດ ຢາກມາຮຽນຢູ່ອາເມລິກາ ພັດຫຼານສາວກໍຢາກມານຳພ້ອມ ທັງພໍ່ເຖົ້າລະບໍ່ຈັກແນວຊິວ່າ ຖືວ່າອັນນີ້ຂ່າວສົດໆເດ້ນີ້ ຂ່າວຈິງ ອັນນີ້ມັນດີແລ້ວ ອັນເພິ່ນປະກາດຢ່າງນີ້ດີແລ້ວ ນີ້ແຫຼະ ເພິ່ນປະກາດ ຢາກໃຫ້ເວົ້າອີກ ອັນນີ້ເພິ່ນ ຢາກໃຫ້ຕໍ່ອີກ ເພິ່ນນີ້ ອັນນີ້ເພິ່ນຊິເອົານຳເຂົ້າສະພານັ້ນ ກອງປະຊຸມສະພາຊຸດທີ 5 ແຕ່ວ່າຄາດວ່າອາດຈະແມ່ນເປີດຂຶ້ນພາຍໃນເດືອນເມ ຫຼືອາດຈະແມ່ນເດືອນເມ ຫຼັງຈາກວ່າເລືອກແລ້ວຈາກກອງປະຊຸມຂອງອັນນ່າ ອາຊຽນຢູ່ປັດຈຸບັນນີ້ ດຽວນີ້ ເພິ່ນເລືອກແລ້ວຫຼືບໍ່ນີ້ ວ່າທ່ານ ທອງລຸນ ສີສຸລິດ ເພິ່ນໄດ້ໄປຮ່ວມປະຊຸມຢູ່ນະຄອນຊິດນີ ປະເທດອົດສະຕາເລຍນະ ແຕ່ວ່າກໍມີລາວເຮົາກຸ່ມໜຶ່ງກໍໄປຮ້ອງໂຮໂຄສະນາຢູ່ຫັ້ນອີກ ກໍເລື່ອງວຽກຂອງເຂົາເຈົ້ານັ້ນກໍດີ ເຮົາກໍບໍ່ຕິບໍ່ວ່າເນາະ ໃຜກໍຊ່ອຍກັນໄປ ແລ້ວແຕ່ແນວ ຄົນລະໄມ້ຄົນລະມື ແລ້ວແຕ່ໃຜຄິດເຫັນວ່າທາງໃດເຮົາຊິໄປກັນໄດ້ ວ່າທາງໃດເຮົາຊິໄປສາມາດທີ່ວ່າ ອັນນັ້ນ ປາບອັນນັ້ນ ອັນມັດຈຸລາດອັນນັ້ນ ທີ່ແນມເຫັນໂຕຫັ້ນນະ ໃຫ້ມັນອອກຈາກພື້ນແຜ່ນດິນລາວເຮົາໄດ້ ເຮົາກໍດີອົກດີໃຈນຳ ແຕ່ວ່າມັນກໍຫຼາຍຄົນຄິດ ຫຼາຍຄົນຫາ ຫຼາຍຄົນມັນດີ ຫຼາຍຜີແກມໄກ່ເນາະ ຫຼາຍໄມ້ໃຫຍ່ເຮັດເຮືອນງາມ ແຕ່ວ່າຫຼາຍໄມ້ໃຫຍ່ຊື່ ເມືອງລາວເຮົາເຫັນໃນອັນຢູທູບຫັ້ນ ໂຮງຮຽນນັ້ນເປັນຮ້າຍກວ່າສະໄໝນ້ອງຮຽນຢູ່ໂຮງຮຽນມູນລະປະຖົມສຶກສາ ນາຍຄູຜູ້ດຽວສອນສາມຫ້ອງຊ້ຳ. ອັນນີ້ບໍ່ແມ່ນເວົ້າດູຖູກລັດຖະບານ ສປປ ລາວ ເດີ ແຕ່ວ່າເວົ້າເຫັນຕາມຢູທູບວ່າຊັ້ນຕໍ່ໄປ. ເອົາ ອ້າຍຕໍ່ອີກ ຊ່ອຍກັນໄປພວກເຮົາ ຄືເລື່ອງທຸກສິ່ງທຸກຢ່າງທີ່ເວົ້າມາຫັ້ນແຫຼະ ຖ້າຜູ້ໃດສົນໃຈຟັງເບິ່ງ ຟັງຢູ່ກໍໃຫ້ໂທເຂົ້າມາ. ເພິ່ນສົນໃຈເລີຍ. ເອົາ ຂໍຂອບໃຈ. ເອົາ ຂອບໃຈຫຼາຍໆ. ເອົາ ເຊີນ. ເອົາ ສະບາຍດີ. ເອົາ ພົບກັນຕອນແລງໃໝ່ເນາະ. ແມ່ນແລ້ວ. ອັນນີ້ກໍຊິເຂົ້າປະກອບສ່ວນນຳກ່ຽວກັບວ່າເປັນເລື່ອງປະຫວັດສາດນິດໜຶ່ງ. ແມ່ນແລ້ວ. ເພາະວ່າອັນນີ້ມັນກໍຖືວ່າມັນເປັນການດີວ່າພວກເຮົາກໍໄດ້ວ່າເລື່ອງຄວາມຈິງຫັ້ນນະ ປະຫວັດສາດຄວາມຈິງ. ເພາະເປັນຫຍັງເຮົາເຂົ້າໃຈວ່າໃນຍຸກສະຕະວັດທີ 20 ກັບ 21 ນີ້ ແມ່ນແລ້ວ. ແປວ່າໝາຍວ່າປະຫວັດສາດຂອງລາວນີ້ ເຮົາຈະໃຫ້ສະຫຼຸບຢູ່ໃນປະຫວັດສະຕະວັດທີ 20 ເພາະວ່າການປ່ຽນແປງປະເທດເຮົາ ເຮົາບອກວ່າອະນາຄົດມັນຈະເປັນເລື່ອງໃໝ່. ຖ້າວ່າເຮົາຈະປ່ຽນແປງປະເທດ ຄືຕົວຢ່າງວ່າ ຍົກປະເທດລາໂອສຫັ້ນໃນສະຕະວັດທີ 20 ປະຫວັດສາດທັງໝົດນີ້ ຄວາມຈິງຈະໃຫ້ໄປສະຫຼຸບຢູ່ໃນໂຕນີ້ນີ້ ແລ້ວເຮົາຈະ ຖ້າວ່າເປັນລາວສະໄໝຍຸກໃໝ່. ແມ່ນແລ້ວ. ອັນນີ້ເຮົາເວົ້າຕາມແຜນການນັ້ນຕ້ອງເຂົ້າໃຈ ເພາະຫຼາຍຄົນກໍຍັງສັບສົນບອກວ່າ ເປັນຫຍັງຈຶ່ງວ່າປະຫວັດສາດຈຶ່ງຈົບນັ້ນ ເພາະວ່າມັນຕ້ອງເຂົ້າໃຈໃນນີ້ ຖ້າຈະຈົບຫັ້ນ ເພາະວ່າຖ້າເຈົ້າໃນການປົກຄອງເກົ່າ ບໍ່ເຖິງເລື່ອງການປົກຄອງນີ້ ຖ້າວ່າການປົກຄອງເກົ່າເຊື່ອມໂຍງ ມັນຈະໄດ້ຂຽນຕໍ່ປະຫວັດສາດ. ແມ່ນແລ້ວ. ເປັນຫຍັງທີ່ຂຽນຕໍ່ ເພາະວ່າມັນຕໍ່ເນື່ອງຈາກຜູ້ເກົ່າໄປຫາຜູ້ໃໝ່ ພາຍໃຕ້ການປົກຄອງແບບດຽວກັນ ເຂົາເອີ້ນວ່າສືບຕໍ່ສາຍຕໍ່ປະຫວັດສາດ. ແລ້ວເປັນຫຍັງເຮົາຈຶ່ງເວົ້າວ່າປະຫວັດສາດຕົວນີ້ ບໍ່ວ່າຂອງຜູ້ໃດ ນັກຂຽນຂອງສ່ວນຕົວສ່ວນຫຍັງນີ້ ເຮົາຈະສະຫຼຸບຢູ່ໃນສະຕະວັດທີ 20 ແລ້ວກະ ແມ່ນ ຈະເອົາເຂົ້າໃນຫ້ອງສະໝຸດ ເຂົາບອກວ່າ ຖືກຕ້ອງແລ້ວ. ແລ້ວການສຶກສາໂຕໃໝ່ຫັ້ນ ເຮົາບອກວ່າ ຍຸກໃໝ່ຫັ້ນນະ ລູກຫຼານເຮົານີ້ ເຮົາບອກວ່າລູກຫຼານເຮົາປະຖົມ ຈົບປະຖົມແລ້ວຮູ້ໝົດປະຫວັດສາດ. ເປັນຫຍັງຈຶ່ງເວົ້າແນວນັ້ນ? ເລື່ອງ ບັດນີ້ມັນຈະໄປເສດປະຫວັດສາດ ຕ້ອງເຂົ້າໃຈວ່າມັນຕ້ອງເສດເຫຼືອ ຄືຕົວຢ່າງທຸກສິ່ງທຸກຢ່າງຄ້າງຄາຢູ່ໃນແຜ່ນດິນນີ້ ມັນຈະເປັນຫໍພິພິທະພັນ ແມ່ນແລ້ວ ເປັນບ່ອນທ່ອງທ່ຽວ. ອັນນີ້ມັນເປົ້າໝາຍຂອງອັນນັ້ນ ເພາະວ່າໂຕນີ້ຕ້ອງສຶກສານຳກັນ. ຫຼາຍຄົນກໍສົງໄສວ່າເປັນຫຍັງຈຶ່ງເວົ້ານັ້ນ ເພາະວ່າເຮົາຈະໄດ້ຄວາມຈິງຂຽນມາໃຫ້ມັນຖືກ. ຖືກຕ້ອງ. ຜ່ານມານີ້ ເຮົາຮຽນປະຫວັດສາດນີ້ ຍ້ອນວ່າເຮັດຂຽນບໍ່ຖືກ ຜູ້ແຕ່ງກໍແຕ່ງບໍ່ຖືກຄວາມໝາຍ. ແມ່ນແລ້ວ. ນັ້ນຈຶ່ງວ່າມາສະຫຼຸບນຳກັນວ່າບັນດານັກປາດອາຈານ ນັກຮຽນຮູ້ ປັນຍາຊົນທັງຫຼາຍ ຖ້າວ່າປະເທດຊາດເຂົາເຕົ້າໂຮມກັນນັ້ນ ຈະໄດ້ມາປຶກສາ ຫຼືວ່າຕ້ອງຂຽນໃຫ້ມັນຈົບປະຫວັດສາດ. ຖືກແລ້ວ. ຖືກຕ້ອງ. ຜ່ານມາສະຕະວັດ 20 ແລ້ວຖ້າຈະເປັນຕົວໃໝ່ ຕ້ອງຂຽນໜ້າໃນ ໜ້າໜຶ່ງເມື່ອ ບໍ່ເອົາຄົນໃນປະຫວັດສາດມາຕໍ່ເປັນຍຸກໃໝ່. ແມ່ນແລ້ວ. ອັນນີ້ຕ້ອງໃຫ້ເຂົ້າໃຈນຳກັນ ຖ້າບໍ່ເຂົ້າໃຈຕົວນີ້ ເຮົາຈະສັບສົນກັນນິດໜຶ່ງ ເລື່ອງປະຫວັດສາດ. ສະນັ້ນຈຶ່ງວ່າ ເປັນຫຍັງເຮົາຈຶ່ງວ່າ ຮຽກຮ້ອງລຽບລຽງເອົາປະຫວັດສາດອັນເກົ່າໃຫ້ມັນຖືກຕ້ອງ ມາສະຫຼຸບໃນບົດສຸດທ້າຍນັ້ນ ອັນປ່ຽນແປງໄປຫາຍຸກໃໝ່. ອັນນີ້ຕ້ອງສຶກສານຳກັນ. ແມ່ນແລ້ວ. ເພາະວ່າສະນັ້ນຕ້ອງການຄວາມນັກຮຽນຮູ້ປັນຍາຊົນຫຼາຍໆ ຜູ້ທີ່ມີຄວາມຮູ້ນັ້ນ. ແມ່ນແລ້ວ. ທີນີ້ແຜນການວ່າອະນາຄົດນີ້ ຫຼັງຈາກວ່າເຮົາໄດ້ປະເທດຊາດໂລກຄຸ້ມຄອງແລ້ວນະ ໂຕນີ້ມັນຈະເປັນຢູ່ໃນຫ້ອງພິພິທະພັນ ຄືວ່າຫ້ອງສະໝຸດແຫ່ງຊາດ. ລູກຫຼານເຮົາ ເພາະວ່າໂຕໃໝ່ນີ້ ລູກຫຼານປະຖົມ ຊັ້ນປະຖົມຮູ້ແລ້ວປະຫວັດສາດເກົ່າ ໄປຖາມເຂົາວ່າ ຊຶ່ງຮູ້ໝົດແລ້ວ ຕົວຢ່າງ. ແມ່ນແລ້ວ. ອັນນີ້ເປັນຫຍັງຈຶ່ງວ່າເຮົາຈະຕໍ່ເນື່ອງມາເວົ້າວ່າ ເປັນຫຍັງບໍ່ສືບຕໍ່ ພວກທີ່ເກົ່າຫັ້ນເດ້ ພວກທີ່ສືບຕໍ່ມານີ້ ເຮົາຈະບອກວ່າ ຄືວ່າຍຸກ 75 ມານີ້ ພວກທີ່ຢູ່ໃນປົກຄອງປະເທດລາວ ມັນກໍຈະມີຊື່ຢູ່ໃນປະຫວັດສາດໝົດ. ແມ່ນແລ້ວ. ຄວາມດີ ຄວາມຊົ່ວ ຄວາມຮັ່ງ ຄວາມມີ ມັນກໍຈະຂຽນກັນໝົດ. ແມ່ນແລ້ວ. ຈົນມາຮອດມື້ສຸດທ້າຍວ່າ ຄືຍົກຕົວຢ່າງວ່າ ພວກອັນລັດຖະບານສຸດທ້າຍນີ້ ຄືຊຸດທີເຈັດ ຄືຂອງທ່ານບຸນຍັງ ທ່ານທອງລຸນ. ແມ່ນແລ້ວ. ຖ້າວ່າປ່ຽນປະຫວັດສາດໃໝ່ນີ້ ນາຍົກສຸດທ້າຍຊື່ຫຍັງ ນາຍົກເລີ່ມຕົ້ນມາຫາສຸດທ້າຍມີຈັກຄົນ ເຈັດຄົນ ແລ້ວປະທານປະເທດຜູ້ໃດ ເຂົາເຈົ້າກໍມີຊື່ໃນປະຫວັດສາດ. ແລ້ວຄວາມດີຄວາມຊົ່ວ ແລະ ການບໍລິຫານປະເທດຊາດບ້ານເມືອງ ເລື່ອງເງິນເລື່ອງຄຳມັນກໍຢູ່ຫັ້ນໝົດ ເພາະວ່າຂຽນປະຫວັດສາດຄວາມຈິງນີ້ ບອກວ່າ ແມ່ນແລ້ວ. ເປັນຫຍັງຈຶ່ງຮັ່ງມີແທ້ ມີເງິນຫຼາຍແທ້ ເປັນຫຍັງສໍ້ລາດບັງຫຼວງ ຕົວຢ່າງ ກໍຈະໄດ້ຂຽນ ລູກຫຼານຈະອ່ານໝົດແລ້ວກໍປິດ. ພວກນີ້ຈະໄປຕໍ່ໄປຫຍັງ ເພາະວ່າປິດສາກປະຫວັດສາດ ເພາະເຮົາຈະພາກັນສ້າງອັນໃໝ່. ຖ້າເຮົາບໍ່ສ້າງອັນໃໝ່ ປະຫວັດສາດຈະຂຽນຕໍ່. ສົມມຸດວ່າການປົກຄອງດຽວນີ້ ເມື່ອປະເທດລາວປ່ຽນແປງແລ້ວ ຖ້າວ່າໂລກຕົກລົງວ່າເອົາການປົກຄອງແບບເສລີປະຊາທິປະໄຕໃໝ່ແລ້ວ ແມ່ນພາກສ່ວນໃດໄປເຮັດວຽກ? ຄືຕົວຢ່າງວ່າ ມອບອຳນາດໃຫ້ພະລາຊະອານາຈັກລາວສືບຕໍ່ ປະຫວັດສາດຈະຕ້ອງໄດ້ຂຽນຕໍ່ ແມ່ນຄົນຜູ້ເກົ່າສືບຕໍ່ ເພາະວ່າແມ່ນຄົນເກົ່າເຮັດກົດຕໍ່ ຕົວຢ່າງ. ອັນນີ້ມັນຕ້ອງສຶກສານຳກັນ ຕ້ອງໃຫ້ເຂົ້າໃຈລະອຽດ. ແລ້ວເປັນຫຍັງເຮົາຈຶ່ງເວົ້າວ່າ ຄວາມເປັນໄປໄດ້ນະ ເຮົາເຄີຍເວົ້າວ່າ ຍ້ອນຄືນມາເວົ້າລາວ ເປັນຫຍັງກອງປະຊຸມຂອງແນວລາວສ້າງຊາດນີ້ ເຮົາບອກວ່າຍົກບັນຫາ ຍ້ອນຄືນໄປເວົ້າເລື່ອງເກົ່າ ເລື່ອງອົງການ NGO ເພາະວ່າໄດ້ສົ່ງຢູ່ໃນໂຟນໃຫ້ເບິ່ງວ່າ ໄປອ່ານຂໍ້ຊື່ໆເນາະ. ແລ້ວກໍຄວາມເປັນໄປໄດ້ຂອງປະທານປະເທດບອກວ່າ ການລົ້ມສະຫຼາຍນີ້ ຄືທ່ານບຸນຍັງກໍໄດ້ປະກາດແລ້ວ ເຮົາກໍສົ່ງໄປໃຫ້ຊື່ໆແລ້ວ. ແລ້ວເປັນຫຍັງອາເມລິກາເຮັດຫຍັງ ເຮັດຫຍັງ ແລ້ວທູດກໍສົ່ງໃຫ້ເບິ່ງວ່າ ອັນດັບເທື່ອປະຊາປະເທດເຮົາບໍ່ເຫັນວ່າ ທູດອາເມລິກາປະຈຳລາວເປັນຜູ້ໃດ ແລ້ວຜູ້ແທນທີ່ເພິ່ນໄປຕັ້ງຮູບໄປໃສ່ ເພາະວ່າໄດ້ສົ່ງໄປທາງໂຟນນັ້ນແຫຼະ ແລ້ວກໍສົ່ງໃຫ້ສະມາຊິກເຮົາເບິ່ງນິດໜຶ່ງ ແລ້ວກໍອະທິບາຍກ່ຽວກັບບັນຫາຕົວນີ້ນີ້. ແລ້ວເປັນຫຍັງຈຶ່ງວ່າເຮົາຍົກບັນຫາວ່າ NGO ໄປ ເພາະວ່າເຂົາເຈົ້າວ່າໄດ້ຖືກຄຳສັ່ງເມື່ອໃດ ເພາະ NGO 159 ອົງກອນນັ້ນ ມັນມີທຸກພາກສ່ວນ. ດຽວນີ້ມັນຈະນອນຢູ່ໃນວ່າ ການສ້າງໂຄງຮ່າງພື້ນຖານລະຫວ່າງຊົນນະບົດເຂົ້າຫາຕົວເມືອງ. ອັນນີ້ລະຈຶ່ງວ່າເຮົາບໍ່ເວົ້າແຕ່ສະເພາະວ່າໂຄງການຕົວນີ້ກັບສະຫະລັດອາເມລິກາ ສະເພາະພາກສ່ວນ EU ເຮົາບໍ່ໄດ້ມາເວົ້າ ເພາະມັນຈະມີຢູ່ໂຄງການເຂົາເຈົ້າ ແຕ່ວ່າເຮົາ ອັນນີ້ແມ່ນ ອັນນີ້ແມ່ນ ອັນນີ້ເຮົາເວົ້າສະເພາະແຕ່ອາເມລິກາ ທູດສະຫະລັດອາເມລິກາປະຈຳລາວ. ສະນັ້ນຫຼາຍຄົນຈະເຂົ້າໃຈວ່າເປັນຫຍັງພວກນີ້ຈຶ່ງເວົ້າແຕ່ນັ້ນ ເພາະວ່າເປົ້າໝາຍຂອງເຮົາຕົວນີ້ເດ້ ເພາະວ່າເຮົາຈະເວົ້າໝົດກໍໄດ້ຢູ່. ສະນັ້ນຈຶ່ງວ່າຕ້ອງໃຫ້ເຂົ້າໃຈນຳກັນລະຫວ່າງປະຫວັດສາດທີ່ສະເໜີມາຫັ້ນມັນຖືກຕ້ອງແລ້ວ ແຕ່ວ່າເຮົາຈະໄດ້ຄວາມຈິງ ເພາະວ່າຈະໄດ້ຜູ້ທີ່ຂຽນຜູ້ບົດສະຫຼຸບ ກໍຄືລະຄອນຫັ້ນແຫຼະ ຖ້າບໍ່ມີບົດສະຫຼຸບ ມີຕອນຕໍ່ໄປຫັ້ນ ມັນຕໍ່ໄປເລື້ອຍໆ ມັນບໍ່ສຸດຈັກເທື່ອ. ແມ່ນແລ້ວ. ເຮົາກໍເຄີຍບອກວ່າເປັນຫຍັງເພິ່ນຂຽນແຕ່ເກົ່າ ກ່ອນພະເຈົ້າສາຫັ້ນ ໃຫ້ຮູ້ແຕ່ວ່າລາວໄດ້ທຳນາ ແລ້ວກໍໄດ້ໃຊ້ໄດ້ປາຄໍສີ່ຫ້າໂຕ ແຕ່ເທົ່ານັ້ນ. ຕົວນີ້ມັນສະເພາະວ່າທູດລີນາຢູ່ໃນວັດອົງຕື້ແຫຼະ ໃຫ້ຄົນລາວເບິ່ງວ່າ ຜູ້ນີ້ຜູ້ຍິງທີ່ວ່າໄປເຮັດວຽກຢູ່ລາວຫັ້ນ ອັນນັ້ນເນາະ ໂດຍສະເພາະອັນຕົວນີ້ແຫຼະ. ແລ້ວກໍຍ້ອນຄືນວ່າມັນຈະມີຫຼາຍຮູບຢູ່ ເພາະວ່າເປັນຫຍັງປະທານປະເທດລາວເວົ້າວ່າເລື່ອງການສໍ້ລາດບັງຫຼວງນີ້ຈະເຮັດໃຫ້ລັດຖະບານລົ້ມລະລາຍ ລາວກໍໄດ້ປະກາດແລ້ວເດ້ ເພາະວ່າລາວກໍບໍ່ສາມາດໄປບໍ່ໄດ້ແລ້ວ. ນີ້ລະ ເພິ່ນຖ່າຍຮູບຕໍ່ໜ້າວັດອົງຕື້ ຕໍ່ໜ້າພະອົງຕື້ ບັນຫາຕົວນີ້. ເພາະວ່າຕົວນີ້ເຮົາຈະເອົາຕົວນີ້ມາເຊື່ອມໂຍງວ່າຄວາມເປັນໄປໄດ້ນະ ຄົນລາວນີ້ເຮົາຕ້ອງການນັກຮຽນຮູ້ນຳປັນຍາຊົນເປັນຫຼັກ. ເພາະວ່າແນວໃດເຮົາກໍຕ້ອງໄປຮ່ວມກັນ ກ່ຽວຍ້ອນຄືນມາເວົ້າວ່າ ເປັນຫຍັງແນວລາວສ້າງຊາດຈຶ່ງອອກມາເວົ້າວ່າ ຕົວນີ້ໃນກອງປະຊຸມຜ່ານມາປີກາຍນີ້ ກ່ຽວກັບເລື່ອງວ່າ ການໃຫ້ເຮັດວຽກການທ້ອນໂຮມລາວກ່ຽວກັບເຊື້ອຊາດລາວຕ່າງປະເທດ ຈົນບອກວ່າບົດສະຫຼຸບສະພາລະຕ້ອງເອົາມາຂຶ້ນກ່ຽວກັບວ່າສະພາໃໝ່ ແລ້ວເຂົາເຈົ້າຈຶ່ງຍົກຂຶ້ນມາຫາເວົ້າບັນຫາໂຕນີ້ໃຫ້ມັນແຈ້ງລະອຽດຕື່ມໂຕນີ້ເນາະ. ອັນນີ້ເຮົາກໍອະທິບາຍໂຕນີ້ເພື່ອວ່າຄວາມເຊື່ອມໂຍງໃຫ້ຄົນລາວເຂົ້າໃຈວ່າ ສິ່ງທີ່ເຮົາເວົ້າຜ່ານມານີ້ມັນເປັນອັນນີ້ ເພື່ອໂຄງຮ່າງເພິ່ນຈະປ່ຽນແປງປະເທດລາວ ອັນທີ່ວ່າຈະເຮັດອັນໃຫ້ອັນເຂົ້າກັນປ່ຽນແປງເນາະ. ອັນນີ້ກໍສຶກສານຳກັນນີ້ ທຳມະດານີ້ລາວຍຸກໃໝ່ນີ້ກໍຢາກໄດ້ໝົດທຸກຄົນ ເພາະວ່າເຮົານັກຮຽນຮູ້ປັນຍາຊົນ ນັກປາດອາຈານນີ້ຢາກໄດ້ໝົດທຸກຂະແໜງການ ເພາະວ່າໃນອະນາຄົດໃນການປ່ຽນແປງນີ້ ເຮົາຕ້ອງການຫຼາຍທີ່ສຸດ ຕ້ອງການຜູ້ມີຄວາມຮູ້ຄວາມຫຼັກນີ້ ເພາະວ່າເຮົາຈະປ່ຽນປະຫວັດສາດໜ້າໃໝ່. ສຳລັບປະຫວັດສາດເກົ່າຈະຕ້ອງການມີຜູ້ຂຽນ ໃຫ້ເປັນຜູ້ຂຽນໃຫ້ມັນສະຫຼຸບ ຕ້ອງໃຫ້ຜູ້ຮູ້ຄວາມຈິງວ່າທຸກສິ່ງທຸກຢ່າງເຮົາຮູ້ມາແລ້ວ ເຮົາສະຫຼຸບ. ຖ້າວ່າບົດຮຽນນີ້ ຖ້າສະຫຼຸບຮູ້ໝົດວ່າຕ້ອງສະຫຼຸບ ອັນໃດກໍຢ່າ ຄືຂອງກິນກໍຢ່າ ແລະ ໝໍ້ຫຍັງກໍຢ່າ ຄັນມັນສຸກແລ້ວຕ້ອງກົບ. ແຕ່ນີ້ເຮົາຮູ້ໝົດແລ້ວນີ້ ບອກວ່າຜ່ານມາ 100 ປີ 1000 ປີ ວ່າຈີນເຮັດແນວໃດກັບລາວ ເຮົາກໍຮູ້ແລ້ວ. ໃນ 100 ປີ 1000 ປີ ກຽວເຮັດຫຍັງກັບລາວ ຮູ້ແລ້ວ. 100 ປີ 1000 ປີ ໄທເຮັດຫຍັງກັບລາວ ເຮົາກໍຮູ້ປະຫວັດສາດອ້ອມຂ້າງ ເຮົາຮູ້ໝົດແລ້ວນີ້. ແຕ່ເກົ່າເຮົາບໍ່ຮູ້ ບໍ່ຮູ້ຈັກວ່າຈຶ່ງຍັງນອນຢູ່ໃນເຄິ່ງກາງຫັ້ນ ເລີຍບໍ່ເຂົ້າໃຈວ່າມັນເຮັດຫຍັງ. ດຽວນີ້ເຮົາຢູ່ທາງໄກເບິ່ງເຫັນໝົດແລ້ວວ່າຈະເປັນອະໄລ. ເຂົາບອກວ່າການປ່ຽນແປງຍຸກໃໝ່ນີ້ ຖ້າວ່າເອົາຕົວເກົ່າໄປຕໍ່ ຜູ້ເກົ່າຈະໄດ້ຂຽນຕໍ່, ຖ້າເອົາຕົວໃໝ່ກໍເລີ່ມຕົ້ນໃໝ່ ເອີ້ນວ່າປະຕິຮູບໃໝ່. ເຮົາຕ້ອງປະຕິຮູບຫຼາຍໆດ້ານ. ສະນັ້ນຈຶ່ງວ່າການປະຕິຮູບນີ້ມັນຕ້ອງການນັກຮຽນຮູ້ ນັກປັນຍາຊົນຫຼາຍໆ ທຸກສິ່ງທຸກຂະແໜງການ ທຸກທັງໝົດ ເຮົາຈະໄດ້ຮຽນຮູ້ນຳກັນ. ເພາະວ່າທຸກຄົນໄດ້ມີໜ້າທີ່ໝົດ ບໍ່ໝາຍວ່າເຈົ້າຜູ້ເປັນນາຍ ຜູ້ນີ້ເປັນນາຍ. ເປັນຫຍັງໃນລາວຊາດກໍຖືວ່າ ປະຊາຊົນລາວຜູ້ທີ່ບໍ່ທັນໄດ້ກັບຄືນບ້ານເກີດເມືອງນອນນັ້ນນະ ຢາກໄປຊ່ອຍເຫຼືອອັນທີ່ອັນຕາມຄວາມຮູ້ຄວາມສາມາດຂອງຕົນ ເພາະວ່າເປັນຈັ່ງຊີ້ ຫາຕົວເປັນລາວ ເຂົາເຈົ້າຕົວບໍ່ໄດ້ແລ້ວ. ອັນຕົວນີ້ເຂົາເຈົ້າຍັງບໍ່ອອກປະກາດແນວນີ້. ສະນັ້ນເຮົາຈະໄປຄິດວ່າຢ້ານກົວນະ ຖ້າເຮັດແນວໜຶ່ງກໍແມ່ນວ່າຕົວກັນບໍ່ໄດ້ແລ້ວ ເຮັດຫຍັງກໍບໍ່ໄດ້ແລ້ວ. ໃນຍຸກໃໝ່ນີ້ ການປ່ຽນແປງມັນກໍເກີດຂຶ້ນ. ເພາະວ່າຜ່ານມານີ້ແມ່ນຢູ່ການຕົວະລວງ ຫຼອກລວງກັນຫັ້ນ ຄວາມຢ້ານຄວາມກົວຫັ້ນນະ ມັນເຊົາຢ້ານຊະ. ອັນຄວາມຢ້ານນັ້ນແຫຼະ ຈຶ່ງເຮັດໃຫ້ເຮົາບໍ່ກ້າເຮັດຫຍັງ. ຖ້າວ່າບໍ່ເຂົ້າຮ່ວມຈັກເທື່ອນີ້ ເຮົາກໍຢ້ານຢູ່. ຄືຍົກຕົວຢ່າງ ຜູ້ສາວນີ້ວ່າຊິໄປນອນບໍ່ນອນ ນີ້ແນວລາວມັນບອກວ່າ ເຂົ້າໄປໂລດ ຜູ້ສາວ ຂ້ອຍຊິໄປນອນນຳເຈົ້າໂລດ ເວົ້າງ່າຍໆເນາະ. ອັນນີ້ເຮົາເວົ້າເລື່ອງອັນນີ້ມັນຊິເຂົ້າໃຈແຈ້ງ ເຮັດໃດກໍຕ້ອງໄປ ເພາະວ່າຄັນບໍ່ໄປບໍ່ໄດ້. ເຮົາຄິດແຕ່ວ່າ ທ່ຽວອອກທ່ຽວເຂົ້າຢູ່ນອກນີ້ ເຮົາບໍ່ເຂົ້າຈັກເທື່ອ ກໍບໍ່ໄດ້ເຂົ້າບ້ານຈັກເທື່ອ. ອ້ອມຢູ່ແຕ່ນອກນີ້ມັນເປັນໄປບໍ່ໄດ້. ສະນັ້ນຈຶ່ງເວົ້າວ່າ ໃຫ້ຄົນລາວທັງໝົດຕົກລົງ ແລະ ເຂົ້າໃຈນຳກັນວ່າ ທຸກສິ່ງທຸກຢ່າງມັນໄດ້ປ່ຽນແປງແລ້ວ ບໍ່ວ່າສະຖານະການຂອງໂລກ ສະຖານະການທຸກສິ່ງທຸກຢ່າງ ມັນກໍເອື້ອອຳນວຍໃຫ້ເຮົາໝົດແລ້ວ. ອັນນີ້ເຮົາກໍຄວນເຂົ້າໃຈ ເພາະວ່າທຳມະຊາດຄວາມເຊື່ອຖືກໍເຄີຍເວົ້າຜ່ານມາ ເຫດການຕ່າງໆມັນກໍເກີດຂຶ້ນ. ອັນນີ້ເຮົາກໍເພາະວ່າຕຽມໄວ້ແລ້ວ ກໍສະນັ້ນຖືວ່າລໍຟັງວ່າກອງປະຊຸມເຂົາເຈົ້າຊິເກີດມາ ເຂົາເຈົ້າຊິເວົ້າແນວຕື່ມເນາະ ເຮົາກໍຕິດຕາມເບິ່ງໃນນີ້ນຳກັນຕື່ມເນາະ. ເຮົາກໍເບິ່ງສ່ຳນີ້ກ່ອນ ແລ້ວມີຫຍັງກໍຄ່ອຍອະທິບາຍເຕີມເຕີມໄປ. ອັນນີ້ກໍ ອັນນີ້ກໍຂໍ ອັນນີ້ກໍແມ່ນວ່າ ຂອບໃຈຫຼາຍໆ ຮູບ ພາບຂອງກອງປະຊຸມເພິ່ນ ທີ່ວ່າທາງທ່ານເລຂາຕ່າງປະເທດເພິ່ນໄດ້ສົ່ງເຂົ້າມາໃນໂຟນເນາະ. ອັນນີ້ແມ່ນຢູ່ໃນນີ້ໝົດນີ້ນະ ເພິ່ນກໍໄດ້ເວົ້າເຖິງເລື່ອງການປ່ຽນແປງ ເພື່ອຕຽມພ້ອມທຸກຄົນ ກໍວ່າ ແຕ່ວ່າລາວນອກລາວໃນ ເຮົາກໍເລີ່ມເຂົ້າໃຈກັນວ່າຊັ້ນວ່າໄປ ເຮົາຊິຕຽມພ້ອມແລ້ວ ບໍ່ຢາກໃຫ້ຈີນມາເອົາອັນນ່າວັງວຽງນີ້ແຫຼະ ເຮົາເວົ້າແລ້ວກໍນີ້ ແມ່ນຢູ່ນີ້ໝົດນີ້ ເຫັນບໍ່ ນີ້ເປັນວ່າມັນເປັນແຜ່ນດິນທີ່ສັກສິດຂອງພວກເຮົາ. ອັນນີ້ແມ່ນຮອຍຕີນຂອງພະຜູ້ສ້າງເລີຍນີ້ນະ ຢູ່ໃນແຜ່ນດິນລາວເຮົານີ້ນະ ຮອຍຕີນນີ້ນະ ເຫັນບໍ່ນີ້ ຢຽບຫີນ ຢຽບຫີນແລ້ວນີ້ນະ ເຫັນບໍ່ ອັນນີ້ມັນເຮົາເຫັນຢູ່ໃນນີ້ໝົດນີ້ ເຫັນບໍ່ນີ້ ອັນນີ້ແຫຼະ ເພາະວ່າ ແຕ່ວ່າອັນນີ້ກໍແມ່ນພາບຂອງກອງປະຊຸມເພິ່ນນີ້ ມັນມີຢູ່ໃນນີ້ໝົດ ເຫັນບໍ່ ອັນນັ້ນລະຈັ່ງວ່າໃຫ້ດີອົກດີໃຈໄວ້ໂລດຫັ້ນນະ ແຕ່ວ່າມັນຄວາມຈິງຊິມາແທ້ ມັນບໍ່ແມ່ນວ່າເຮົາຊິເວົ້າຊື່ໆນະ ເພາະວ່າອັນນີ້ມັນແນ່ນອນ ມັນຕ້ອງເກີດເປັນຈິງຂຶ້ນມາ. ເພາະວ່າທຸກສິ່ງທຸກຢ່າງມັນກໍຕ້ອງເກີດຕ້ອງເປັນເນາະ ເພາະວ່າອັນນັ້ນນະ ມັນເຖິງຍຸກເຖິງສະໄໝມັນແລ້ວ ແລ້ວເຮົາຊິຜິດຕ້ອງຂ້ອງຖຽງກັນໄປຕະຫຼອດນີ້ ມັນກໍຄືຜູ້ຂ້າໄດ້ເວົ້າມາແຫຼະ ກໍຜູ້ທີ່ຫວັງຄອບຄອງເຮົານີ້ ຄັນເຮົາລາວນອກລາວໃນຊິບໍ່ສາມັກຄີກັນຈັກເທື່ອນີ້ ມັນບໍ່ໄດ້ເດ້ ເພາະວ່າມັນຊິເປັນເໝືອນກັບວ່າສິງກັບອັນນ່າ ກັບໝາໃນກັດກັນແຫຼະ ອີແຮ້ງຢູ່ເທິງຕົ້ນໄມ້ລະແນມເບິ່ງວ່າ ມັນເວົ້າກັນຢູ່ແຮ້ງສອງຕົວຜົວເມຍຢູ່ເທິງ ເອົາຕົວໃດຕາຍກູກໍຊິກິນຕົວນັ້ນຫັ້ນນະ. ແມ່ນແຕ່ວ່ານີ້ມັນຕ້ອງສຳຄັນທີ່ສຸດເດ້ ເລື່ອງຂອງໝູ່ນີ້ນະ. ແຕ່ວ່າອັນນັ້ນແຫຼະ ແຕ່ວ່າອັນນັ້ນມັນຄືວ່າແບບຮູບພາບທີ່ວ່າເຮົາໄດ້ເຫັນກໍຜ່ານມາແລ້ວເນາະ. ແຕ່ວ່າເປັນຈັ່ງໃດກໍເບິ່ງ ຊິເອົາໃຫ້ເບິ່ງອີກໜ້ອຍໜຶ່ງ ມັນຢູ່ນີ້ລະ ຢູ່ໃນນີ້ໝົດນີ້ ໄປໃສລະ ແຕ່ມັນກໍຫາມາຍາກນີ້ເດ້. ອັນນີ້ກໍແມ່ນວ່າ ທາງອັນນີ້ລະໝາຍຄວາມວ່າເພິ່ນເອົາໃຈໃສ່ສ່ຳໃດ. ອັນນີ້ແມ່ນທ່ານ ແມ່ນທາງເອກອັກຄະລັດຖະທູດສະຫະລັດອາເມລິກາປະຈຳລາວ ເພິ່ນກະ ອັນນີ້ແຫຼະ ອັນບໍ່ແມ່ນວ່າຊິອັນນັ້ນ ເອົາເພິ່ນມາເຮັດອັນໃດ ເພິ່ນເບິ່ງຕິນີ້ ມີຈັກເທື່ອ ການແຕ່ງໂຕ ການແຕ່ງໂຕເພິ່ນນຸ່ງແບບປະເພນີລາວເລີຍນະ ຍໍມືນົບນີ້ວ່າຕໍ່ໜ້າພະພຸດທະຮູບນະ ອັນຮູບພາບຂອງເພິ່ນນະ. ເອົາ ອັນຮັບໂທລະສັບໂລດ. ສະບາຍດີ. ໂອ້ ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ເຊີນ ເຊີນ. ຢ່າບອກແລ້ວ ອັນຢາກປະກອບໄດ້ຢູ່ບໍ່ເນາະ? ໂອເຄ ໂອເຄ ເອົາເລີຍ ບໍ່ເປັນຫຍັງ. ກະ ເວົ້າໂລດ ນັ້ນແຫຼະ ຢາກໄດ້ມີຄວາມຄິດຄວາມເຫັນນຳກັນນັ້ນແຫຼະ. ຂ້າພະເຈົ້າກະໄດ້ຟັງ ກະຟັງໄປ ກະແນວຖືກໃຈກະຖືກໃຈໄດ້ເນາະ ຄັນວ່າເຮົາປະຕິບັດໄດ້ນະ. ແມ່ນລະ ໄດ້ ຕ້ອງໄດ້ ເປັນຫຍັງບໍ່ໄດ້ ຫຼາຍຄົນ. ຄືຍ່າເອື້ອຍ ຍ່າເອື້ອຍບໍ່ ຫຼືຍ່າປ້າ ລາວກໍສ່ຳເອື້ອຍຫັ້ນນະ ວ່າຊັ້ນຊະ. ຫຼືວ່າບາງເທື່ອກໍຊິທໍ່ກັນກໍມີ. ໂອ້ໂຫ ຖ້າຫາກວ່ານັບຖືເພິ່ນວ່າຊັ້ນຊະ ແລ້ວກໍເລີຍ ເພິ່ນກໍເວົ້າກໍທາງສິນທາງທຳ ແລ້ວກໍເຫັນວ່າຖືກຕ້ອງຢູ່ດອກ. ເພິ່ນເວົ້າບັງໆໄວ້ ບໍ່ເວົ້າສົມທຽບຫັ້ນນະ. ເພິ່ນເວົ້າສົມທຽບ ຂ້າພະເຈົ້າກໍເຫັນວ່າຖືກອົກຖືກໃຈຫຼາຍ ເພິ່ນເວົ້າວ່າຊັ້ນນະ. ຄັນເຮົາຊິເວົ້າບັກບັນເປີດໂຫ ມັນຊິຕຳກັນແຮງເນາະ. ນັ້ນລະ ນັ້ນລະ ອັນນັ້ນລະ ອັນນີ້ວ່າເອົາ ເພິ່ນເວົ້າມາ ເວົ້າມາກໍໃຫ້ຄິດເອົາຫັ້ນແຫຼະວ່າຊັ້ນຊະ. ຖືກແລ້ວ. ອັນນີ້ຄັນເວົ້າຄິດເອົາແລ້ວ ບັດນີ້ຄົນເຮົາມັນບໍ່ຊອບ ອັນນີ້ກໍໄດ້. ແມ່ນແລ້ວລະ. ຄັນເວົ້າເປີໆໃສ່ແລ້ວກໍຄືໃຄແດ່ ຄັນເວົ້າເປີໆໃສ່ຄືຕຳກັນໂພດ. ແນວນັ້ນນະ ຂ້າພະເຈົ້າຄິດວ່າ. ແມ່ນແລ້ວລະ. ເປັນຈັ່ງວ່າຄວາມເວົ້າຂອງຄົນເຮົານີ້ ມັນກະບໍ່ແນ່ນອນ ມີອັນສົ້ມ ແລະ ອັນຫວານໃສ່ກັນຫັ້ນນະ. ແຕ່ວ່າຂ້າພະເຈົ້າກໍສະໜັບສະໜູນຢູ່ດອກ. ຫາກແຕ່ວ່າໃຫ້ພວກທ່ານນັ້ນຄິດຄັກໆເດ້ ບໍ່ວ່າພັກໃດ ພັກໃດ ການເມືອງໃດ ຂ້າພະເຈົ້າກໍການເມືອງ ຢູ່ນຳການເມືອງຄືກັນ. ອັນນີ້ ແຕ່ຫາກແຕ່ວ່າໃຫ້ເຮົາຫັ້ນມີສະຕິລະວັງຢູ່ບ່ອນໃດ ຫາກແຕ່ວ່າເຮົາກໍບໍ່ແນ່ນອນດອກ ຄືກັນກັບພາກການເຂົ້ານີ້ ຈັ່ງໃດບັດຢູ່ທາງໃນ ຢູ່ທາງອັນນັ້ນ ຝ່າຍລາວເຮົານີ້ນະ ຢູ່ທາງພີ່ນ້ອງຂອງເຂົາຈັດຕັ້ງກັນເພື່ອທັບມ້າງພວກເຮົາໝົດເລີຍ. ນັ້ນລະ. ເຫັນບໍ່ ຄືໄລຍະຜ່ານມານີ້ ຍ້ອນນິໄສບໍ່ ເຂົາໂຄສະນາ ຈຳນວນໜຶ່ງ ເຂົາໂຄສະນາວ່າ ອ້າວ ໝູ່ເຈົ້າຢາກໄດ້ຫຍັງ ພວກນັ້ນ ພວກນັ້ນຄົນຕ່າງຊາດເອົາມາເຮັດຫຍັງວ່າຊັ້ນນະ. ພວກນັ້ນເປັນລູກຫຼານຕິດມືອາເມລິກາໄປແລ້ວວ່າຊັ້ນ. ກໍຢ່າເຂົາ ເວົ້າຊັ້ນ ໄດ້ໂຄສະນາໃສ່ເອື້ອຍໃສ່ນ້ອງເຮົາໄດ໋ບັດນີ້. ໝູ່ເຈົ້າຢາກໄດ້ພວກນັ້ນມາ ມາຫາຍາດໝູ່ຍາດມັງ ພວກເຈົ້າບອກໝູ່ເຈົ້າໄດ້ຂອງມັນ ມັນສົ່ງມີແຕ່ໝູ່ເຈົ້ານີ້ວ່າເອົາໃຫ້ມັນມາສ້າງມາສາໃຫ້ ແລ້ວກໍແປວ່າບໍ່ໃຫ້ມັນ ບໍ່ໄດ້ມັນໜີນະ. ຄວາມໝາຍນະ. ເຫັນບໍ່ ພໍນີ້ເຫັນບໍ່ ຄັນບໍ່ແມ່ນວ່າຂ້າພະເຈົ້າຊິເວົ້າໄດ໋ ຢູ່ນຳເຊື້ອສາຍຂ້າພະເຈົ້າເອງກໍມີ ລົງໄປສ້າງໄປສາໄປແລ້ວ ບັດເວລາຊິລົງໄປສ້າງ ເວລາມັນບໍ່ທັນແລ້ວນີ້ກະ ເຂົາກະນິຍົມຊົມຊອບຢູ່ ເອື້ອຍນ້ອງກໍໄດ້. ແຕ່ເມື່ອວ່າມັນແລ້ວແລ້ວ ບັດນີ້ເຂົາເອົາກົດໝາຍມາມັດເຈົ້າໄດ້ບັດນີ້ໄດ໋. ຄິດເອົາຫັ້ນແຫຼະ. ອັນນີ້ແມ່ນຫຍັງກໍໄດ້. ອັນນີ້ໝາຍຄວາມວ່າເຂົາສ້າງເອື້ອຍນ້ອງນັ້ນ ແຕ່ວ່າອັນນັ້ນ ເຂົາສ້າງເອື້ອຍນ້ອງກັບເອື້ອຍນ້ອງໃຫ້ ໃຫ້ຜິດກັນ ກັນກ່ອນ ເພື່ອເອົາໂຕນັ້ນແຫຼະເປັນໂຕຕ້ານທານຂອງພັກຂອງລັດເທົ່ານັ້ນນະ ເລື່ອງແຜນການຂອງມັນນະ. ແລະວ່ານີ້ ອັນນີ້ເພາະວ່າຂ້າພະເຈົ້າຊິເວົ້າໂຈມຕີພັກລັດໄດ້ບໍ່ແມ່ນ ມັນແມ່ນແທ້ ນີ້ກໍມັນເວົ້າຕາມຕົວຈິງຂອງເຂົາເຈົ້າຫັ້ນແຫຼະ ເຂົາເຈົ້າຜູ້ເຮັດມານະ ເຮັດມາແບບນັ້ນ ເຮົາກໍເວົ້າໃສ່ຈັ່ງຊັ້ນ. ແລະບັດນີ້ຂ້າພະເຈົ້ານີ້ເຫັນດີທີ່ສຸດຄືພວກຍ່າເວົ້າວ່າໃຫ້ຖືກຕ້ອງຄອງກັນ ລະຫວ່າງລາວນອກກັບລາວໃນກໍຖືກ ມັນຢາກໃຫ້ຖືກ. ຫາກແຕ່ວ່າເລື່ອງຖືກນີ້ກໍບໍ່ ຂໍແຕ່ວ່າບໍ່ໃຫ້ເວົ້າຈຳແນກກັນນະ. ຄັນວ່າເຮົາເວົ້າປັບນີ້ ໂອ້ຍ ພວກຕ່າງປະເທດມາແລ້ວ ເອີຍ ມາແລ້ວ ພວກຕ່າງປະເທດໄດ້ຫຍັງມາ ຄັນວ່າບໍ່ມີ ໂອ້ຍ ຄັນວ່າບໍ່ມີ ຂໍອັນນັ້ນໃຫ້ໄດ້ຕິຄົນ ຄັນບໍ່ມີ ໂອ້ ບໍ່ມີແລ້ວ ວ່າຊັ້ນ ເງິນຄຳບໍ່ມີ ຈັ່ງມາຕາຍ ຈັ່ງບໍ່ວ່າໄປຊັ້ນນີ້. ນີ້ກໍ ໂອ້ຍ ອັນນີ້ກໍບໍ່ເຈັບສະໝອງ. ເອົາ ອັນ ໃຫ້ທ່ານເວົ້າສຸດແລ້ວ ຂ້ານ້ອຍຊິອະທິບາຍເນາະ. ເອົາ ເວົ້າໄປໂລດ ເວົ້າໄປ. ເລື່ອງຄົນເຮົານີ້ ເລື່ອງເວົ້າກັນນີ້ ມັນ ກໍເລື່ອງຄວາມເຂົ້າໃຈຜິດນີ້ນະ ມັນມີຢູ່ແລ້ວ. ນີ້ທັງຍ້ອນວ່າຄວາມມັນ ເລື່ອງມັນກໍມີສັດຕູຢູ່ຫັ້ນແຫຼະ ຢູ່ນຳຂ້າພະເຈົ້ານະ ພວກຖືໜັກ ພວກຖືກໍຖືໂພດໄດ໋. ແມ່ນແລ້ວ. ພວກນັ້ນກາກ່ຽວກາຂ້ອນຕີນີ້ນະ ພວກໄປໜັກຫັ້ນນະ. ກໍຍ້ອນ ທັງຍ້ອນຄົນບໍ່ມີການສຶກສາ ຄົນທີ່ມີການສຶກສາແລ້ວ ເຂົາກໍເວົ້າແບບໜຶ່ງອີກ ເວົ້າໄປແບບໜຶ່ງອີກ ແນວນັ້ນນະ ເລື່ອງຄົນນະ. ຫາກໃຫ້ລະວັງແຕ່ວ່າເລື່ອງການຍົວະນີ້ແຫຼະ ຂະນ້ອຍ. ແມ່ນລະ. ນີ້ລະ ສຳຄັນທີ່ສຸດລະ. ເວົ້າໃຫ້ມັນລະ ເວົ້າມັນສຸດຊະ ເລື່ອງລະບົບການປົກຄອງຂອງເຂົາເຈົ້ານະ. ເບື້ອງຕົ້ນນີ້ ຂ້າພະເຈົ້າເອງກໍໄປຢູ່ ໄປຖືກຢູ່ສຳມະນາກັບອັນນັ້ນ ກັບກາປິເຕນຊິມອນ ກາປິເຕນຊິມອນນີ້ກໍອັນລາວກໍນັກບິນ ອັນພວກອັນນັ້ນ ພວກນັກບິນນະ ໄປນຳກັນ ໄປສຳມະນານຳກັນ ເຂົາຄັດເລືອກ ເຂົາຄັດເລືອກວ່າຜູ້ໃດມີວິຊາການຈັ່ງໃດຈັ່ງໃດຫັ້ນນະ ມີຄວາມຮູ້ແດ່ ເຂົາກໍແຍກອອກ. ແຍກອອກ ຄືຂ້າພະເຈົ້ານີ້ກໍມີວິຊາການເລັກໆນ້ອຍໆ ເຂົາກໍແຍກອອກ ແຍກອອກແລ້ວບັດນີ້ ປະຫວັດເກົ່າເດ້ ເຂົາໄປໄດ້ ເຂົາແຫ່ແຫນແຜນຕັ້ງໄປໄດ້ ມັນຄືໄດ້ ເຂົາອອກຈາກນະ ໄປກໍມາສະໜັບສະໜູນ ກິນເບຍກິນເກືອໄດ້ ເມື່ອພວກນີ້ໄດ້ ພວກນີ້ເຮັດໃສ່ພວກເຮົາ ເຮົາຈົນຫຼົງໂຕໄດ້ ຫ້ວຍ ກູນີ້ສະມາວ່າມັນໃຫຍ່ຂຶ້ນມາໜຶ່ງມາດຽວວ່າຊັ້ນນະ ຂະໜາດວ່າສະມະນະໄດ້ ບັດນີ້ ເປັນຫຍັງເຂົາເຈົ້າແຕ່ເຮັດເຈົ້າແບບນັ້ນ ເພື່ອເຂົາຕ້ອງການວິຊາການຈາກເຈົ້າ ບັດນີ້ເຂົາເຈົ້າສອນ ບັດນີ້ເຂົາເຈົ້າສອນນີ້ ເຂົາເຈົ້າ ເຂົາໄດ້ວິຊາການເຮັດຈັ່ງໃດບັດນີ້ ເຈົ້າ ເຂົາໄດ້ວິຊານຳເຈົ້າຮຽບຮ້ອຍໝົດແລ້ວ ເຂົາເຮັດຈັ່ງໃດກັບພວກນີ້ນະ ວ່າເຂົາປີນເຈົ້າປຶບໂລດ ເອົາຄົນເຂົາໄປແທນໂລດ ໂຕນີ້ນະ ນີ້ລະ ໂຕນີ້ຫັ້ນ ຂ້າພະເຈົ້າ ເຫັນບົດຮຽນແລ້ວ ຖືກມາແລ້ວ ຂ້າພະເຈົ້າຖືກມາແລ້ວ ອັນນີ້ ບໍ່ເປັນຫຍັງດອກ ອັນນັ້ນມັນເປັນຍຸກເກົ່າ ຄັນວ່າຂັນ ຄັນວ່າໄກ່ຂັນ ກໍຢ່າສູ່ຂັນອັນນັ້ນ ຢ່າສູ່ຂັນຫຼັບຕາ ໃຫ້ຂັນລືມຕາຊະ ຖືກແລ້ວ ນີ້ ຂ້າພະເຈົ້ານີ້ຂໍສອນ ຄັນວ່າຜູ້ໃດມີຄວາມຮູ້ຄວາມຫຼັກກັບຂ້າພະເຈົ້ານີ້ ຄົນບໍ່ມີຄວາມຮູ້ດອກ ແຕ່ຂ້າພະເຈົ້າ ກໍຄືກັນນັ້ນແຫຼະ ເປັນອັນໃຫ້ຮູ້ຈັກນຳກັນຫັ້ນນະ ນັ້ນແຫຼະ ຢາກຮຽກຮ້ອງແນວນັ້ນລະ ດຽວນີ້ນະ ມາຊ່ອຍກັນນັ້ນແຫຼະ ທຸກສິ່ງທຸກຢ່າງ ແນວຄິດຈິດໃຈອັນໃດ ເພາະວ່າຊ່ອຍກັນ ແນວໃດເຮົາຊິໄດ້ຍ່າງເມືອນຳກັນນີ້ ເທົ່ານັ້ນ ໄອ້ພວກເຮົາ ເຮົາມາເບິ່ງຄັກນີ້ ຂ້າພະເຈົ້ານີ້ກໍມັນກໍອັນມີຈຳກະນັ້ນດອກ ມັນບໍ່ແມ່ນຊິນະ ຄັນເຮົາປະຫວັດວ່າປະຫວັດການມາກໍເຊື້ອສາຍກໍມີຢູ່ ຢູ່ນຳເຂົາເຈົ້າຫັ້ນນະ ມີ ແຕ່ຜົນສຸດທ້າຍມາບາດໃດບ້ານ ບາດໃດເມືອງ ເຂົາຂ້າໂປ້ເດ້ ແລ້ວເຂົາຂ້າປາດ ຄືບໍ່ເຊື່ອສາຍຂ້າພະເຈົ້ານະ ເປັນສາຍທີ່ວ່າຫຼາຍຊື່ ມາຕໍ່ສູ້ ທົນທຸກທົນຍາກມາຈັກເທົ່າໃດກໍບໍ່ມີເຫດຜົນຫຍັງ ອັນນີ້ເລີຍຈັ່ງວ່າຂ້າພະເຈົ້າກໍມັນກໍບໍ່ຄິດກໍບໍ່ແນ່ນອນກັບພວກນີ້ ມັນຍ້ອນອີ່ສັງ ຍ້ອນອີ່ສັງ ຍັງບອກກັນ ໃຈມັນຮ້ອງເພງແລ້ວ ໂລກຫຼອກລວງ ສັງຄົມກໍຫຼອກລວງເຫຼືອຫຼາຍ ອັນນັ້ນຕື່ມໝົດແລ້ວ ອັນນີ້ຄືກັນເນາະ ເນາະ ຂະນ້ອຍເນາະ ອັນນີ້ຄັນເວົ້າເລື່ອງການເມືອງນະ ຂໍນຳ ແຕ່ວ່າບໍ່ໃຫ້ເຮົາຕົກເລກຄົນເກີນຂອບເຂດຫຼາຍ ເຫັນບໍ່ ຄືຍ່າເພິ່ນເວົ້າມາຫັ້ນແຫຼະ ຍ່າທາງພິດະພອນບໍ່ ເພິ່ນເວົ້າມາ ເພິ່ນເວົ້າວ່າ ເຫັນວ່າເວົ້ານີ້ກໍໄປຢາກເມືອກໍເມືອ ໄປບໍ່ຢາກເມືອກໍເຮົາກໍບໍ່ໄດ້ຂົ່ມເຫງເຕັງໆ ບໍ່ໄດ້ເອົາຕາມໃຈຜູ້ທີ່ວ່າຕ້ອງການເມືອ ແຄ່ນັ້ນນະ ຖືກແລ້ວ ເພິ່ນເວົ້າມານະ ເຫັນບໍ່ ຄືທ່ານກໍເວົ້າຫັ້ນແຫຼະ ຄັນບໍ່ເວົ້າແບບນັ້ນກໍເວົ້າບໍ່ໄດ້ ເປັນຫຍັງຈະເວົ້າ ເວົ້າບໍ່ໄດ້ ຄັນບໍ່ເວົ້ານະ ຄັນບໍ່ເວົ້າກໍຜິດຫຼັກການຂອງເພິ່ນອີກ ບາງເທື່ອກໍເພິ່ນຊິມອບໝາຍໃຫ້ເພິ່ນເວົ້າກໍມີ ແມ່ນລະ ໃຫ້ເວົ້າຫັ້ນນະ ຄັນເວົ້າແນວນັ້ນຫັ້ນນະ ອັນນີ້ມັນກໍຫຼາຍແງ່ ອັນນີ້ແຫຼະ ຂ້າພະເຈົ້າກໍຄິດວ່າ ຈັ່ງໃດກໍຕາມ ຂໍໃຫ້ແຕ່ວ່າພວກທ່ານໃຫ້ພະຍາຍາມຄົ້ນຄວ້າພິຈາລະນານຳກັນຫັ້ນແຫຼະ ເລື່ອງການຕໍ່ສູ້ນຳກັນຫັ້ນນະ ຫາກແຕ່ວ່າຄັນໃຜເຂົ້າແງ່ໃດ ແງ່ໃດໄດ້ກໍດີ ຄືພວກທ່ານໃຫ້ເຮັດວ່າລາວລຸ່ມລາວ ລາວນອກ ລາວໃນເຂົ້າລວມກັນກ່ອນ ຂ້າພະເຈົ້າກໍຊິເບິ່ງພວກທ່ານກ່ອນເປັນແບບແຍງ ແມ່ນລະ ຖ້າພວກທ່ານເຂົ້າໄດ້ ຂ້າພະເຈົ້າກໍເຂົ້າເມືອນຳແຫຼະ ແມ່ນລະ ກໍບໍ່ໄດ້ຍາກດອກ ມັນຍັງຂຶ້ນຮອດຂຶ້ນເທິງຢູ່ ແຕ່ວ່າເຖົ້າສ່ຳນີ້ກໍຈະເມືອຕາຍຢູ່ບ້ານເຮົານີ້ແຫຼະ ວ່າຈະເວົ້າງ່າຍຊະ ແມ່ນລະ ທຸກ ນອນເຮືອນຟາງໄມ້ໄຜ່ກໍແມ່ນວ່າເຮືອນເຮົາເອງ ແນວນັ້ນແຫຼະ ຂ້າພະເຈົ້າຄິດວ່າຊັ້ນໃດ ອອກມານີ້ກໍມ່ວນບໍ່ ສະໜຸກສຸກສະບາຍບໍ່ ສະໜຸກສຸກສະບາຍ ຫາກແຕ່ວ່າເປັນຫຍັງຈະຢາກເມືອພຸ້ນນະ ຄິດຫາວ່າພີ່ນ້ອງບ້ານເມືອງບໍ່ ບາດມາເບິ່ງຄັກໆນີ້ ເຂົາຖ່າຍຮູບມາບໍ່ ພວກທີ່ວ່າຍັງປຸກກໍມີ ປານນັ້ນວ່າ ຂໍໂທດນຳນະ ອັນອອກຂ່າວວ່າປະເທດເຮົານີ້ຈະເລີນ ຜູ້ໜຶ່ງຊິໄດ້ຮັບເງິນນີ້ຊັ້ນກໍນະ ປີໜຶ່ງຊິໄດ້ຮັບເງິນ 1200 ບໍ່ຮູ້ 1900 ຂ້າພະເຈົ້າກໍລືມໄວ້ໃນໜັງສືວ່າ ຊິໄດ້ຮັບອັນເງິນນະ ແຕ່ລະປີຫັ້ນນະ ຕົວເລກຕົວໜຶ່ງ ລັດຖະບານເພິ່ນເວົ້າວ່າຜູ້ໜຶ່ງຊິໄດ້ຮັບເງິນ 1200 ໂດລາບໍ່ ຫຼືວ່າ 1900 ບໍ່ ໃນລະຫວ່າງນີ້ແຫຼະ ຂ້າພະເຈົ້າກໍລືມແຫຼະ ບາດຂ້າພະເຈົ້າຖາມວ່າ ພວກເຈົ້າໄດ້ຮັບບໍ່ເງິນນັ້ນ ປີໜຶ່ງໄດ້ຮັບບໍ່ລາຍໄດ້ເທົ່ານັ້ນ ບໍ່ໄດ້ດອກ ເຂົາວ່າ ແຕ່ວ່າປູກມັນນີ້ກໍພໍແຮງແລ້ວ ເຂົາວ່າ ຄັນໄດ້ກໍຢ່າງເກັ່ງກໍໄດ້ ຄັນຊິລວມເປັນເງິນໂດລາກໍໄດ້ຢູ່ລອງ 1000 ກໍປານນັ້ນແຫຼະ ຄັນຂາຍມັນໄດ້ ເຂົາວ່າຊັ້ນນະ ໄດ້ໝົດທຸກຄົນບໍ່ ຖາມບໍ່ແລ້ວ ວ່າພວກບໍ່ໄດ້ກໍໄດ້ ຈຳລັບລະລ້ານ ໄດ້ແລ້ວໄປ ເຂົາວ່າຊັ້ນນະ ໄດ້ແຕ່ຜູ້ເຂົາເຮັດຫັ້ນແຫຼະ ບໍ່ກຸ້ມກິນ ບໍ່ກຸ້ມຢູ່ ຜູ້ໃດດຸ ຜູ້ໃດໝັ່ນ ຜູ້ໃດມີເນື້ອທີ່ຫຼາຍ ດິນດອນຕອນຫຍ້າກໍໄດ້ຢູ່ ລະພັນລະໄດ້ນະ ວ່າຕົວເລກວ່າ ຫຼືວ່າເງິນລັດຖະບານມາໃຫ້ເຂົາບໍ່ໄດ້ກໍບໍ່ແລ້ວ ລັດຖະບານເຂົາກໍບໍ່ໄດ້ຊ່ວຍ ແມ່ນລັດຖະບານເພິ່ນກໍມາເກັບເອົານຳຊັບ ໄດ້ຊັບ ແນວນັ້ນນະ ລັດຖະບານເພິ່ນກໍມາເກັບເອົານຳຊັບ ເຈົ້ານາຍເພິ່ນແຫຼະມາເກັບ ລັດຖະບານເຂົາບໍ່ໄດ້ມາເກັບດອກ ມີແຕ່ພວກເຈົ້ານາຍເພິ່ນແຫຼະ ໄປປະຊຸມເດີ ຂໍນຳເຮືອນໜຶ່ງ 2000 ເດີ ເຮືອນໜຶ່ງ 5000 ເດີ ເຈົ້ານາຍເພິ່ນຊິມາເດີ ເພິ່ນຊິມາຢ້ຽມຢາມວ່າຂະແໜງນັ້ນຂະແໜງນີ້ ເພິ່ນຊິລົງມາກວດເບິ່ງນ້ຳເບິ່ງໃນເຮົາ ເກັບເງິນກັນຊື້ໝູຊື້ໄກ່ໄປ ຊັ້ນວ່າຊັ້ນ ໄປແລ້ວໄດ້ບາດນີ້ແຫຼະ ແຕ່ວ່າຫັ້ນເຮົາກໍບໍ່ຮູ້ນຳເລື່ອງຂອງບ້ານກັນວ່າ ຫຼືວ່າເຂົາແນວໃດ ຂ້າພະເຈົ້າກໍບໍ່ຮູ້ເລື່ອງຕົວນັ້ນຫັ້ນນະ ຫາກແຕ່ວ່າເລື່ອງລາຍໄດ້ຂອງເພິ່ນຫັ້ນ ເພິ່ນອອກມາຕິຄືກັນ ຂ້າພະເຈົ້າກໍດີໃຈ ຫາກວ່າຂ້າພະເຈົ້າສ່ອງຕາມເບິ່ງກໍບໍ່ມີຫຍັງ ອັນນີ້ແຫຼະກໍເປັນຄວາມຂີ້ຕົວະຫັ້ນນະ ຂ້າພະເຈົ້າມັນຫຼາຍເທື່ອຖືກຕົ້ມ ກໍເລີຍກໍບໍ່ອັນນັ້ນດອກ. ຕ່ເຮົານະ ທຸກສິ່ງທຸກຢ່າງ ແຕ່ເຮົາຢູ່ທາງນອກນີ້ນະ ອັນນີ້ຂໍເວົ້າໜ້ອຍໜຶ່ງ ໃຫ້ຈັບມືຖືແຂນກັນ ອັນໃດເຮົາກໍຮູ້ໝົດແຫຼະ ຫຼັກການຂອງ